ບົດສະຫຼຸບ ແລະ ອະທິບາຍ ມະຫາສະຕິປັດຖານສູດ ທາງສາຍເອກ. ພະສູດນີ້ ພະພຸດທະເຈົ້າຊົງຕັດທີ່ແຄວ້ນກຸລຸ. ໃຈຄວາມສຳຄັນທີ່ສຸດຄື ຫົນທາງນີ້ເປັນທາງສາຍເອກ ທາງດຽວ ເພື່ອຄວາມບໍລິສຸດຂອງສັດທັງຫຼາຍ, ເພື່ອດັບຄວາມໂສກເສົ້າ, ເພື່ອດັບທຸກ ແລະ ເພື່ອບັນລຸພະນິບພານ. ຫົນທາງນີ້ຄືສະຕິປັດຖານສີ່ ການຕັ້ງສະຕິພິຈາລະນາສີ່ທ່ານ. ໜຶ່ງ ກາຍານຸປັດສະນາ ພິຈາລະນາເຫັນກາຍໃນກາຍ. ຄືການມີສະຕິຮູ້ທັນຮ່າງກາຍ, ບໍ່ໃຫ້ຫຼົງວ່າຮ່າງກາຍເປັນຂອງເຮົາ, ແຕ່ໃຫ້ເຫັນຕາມຄວາມເປັນຈິງ. ອານາປານະສະຕິ ລົມຫາຍໃຈ, ຫາຍໃຈເຂົ້າກໍຮູ້, ຫາຍໃຈອອກກໍຮູ້. ຫາຍໃຈສັ້ນ ຫຼື ຍາວກໍໃຫ້ຮູ້ຊັດເຈນ. ມີສະຕິຢູ່ນຳລົມຫາຍໃຈຕະຫຼອດ. ອິລິຍາບົດ ທ່າທາງ, ຍ່າງກໍຮູ້ວ່າຍ່າງ, ຢືນກໍຮູ້ວ່າຢືນ, ນັ່ງກໍຮູ້ວ່ານັ່ງ, ນອນກໍຮູ້ວ່ານອນ. ສຳປະຊັນຍະ ຄວາມຮູ້ໂຕທົ່ວພ້ອມ, ມີສະຕິຮູ້ໂຕໃນທຸກການເຄື່ອນໄຫວ, ບໍ່ວ່າຈະກ້າວໄປໜ້າ, ຖອຍຫຼັງ, ກົ້ມ, ເງີຍ, ດື່ມ, ກິນ ຫຼື ແມ່ນແຕ່ການຂັບຖ່າຍ. ປະຕິກູນມະນະສິການ ພິຈາລະນາຄວາມບໍ່ສະອາດ, ພິຈາລະນາຮ່າງກາຍຕັ້ງແຕ່ຫົວຮອດຕີນ ວ່າປະກອບດ້ວຍຜົມ, ຂົນ, ເລັບ, ແຂ້ວ, ໜັງ, ຊີ້ນ, ເລືອດ, ນ້ຳໜອງ. ປຽບເໝືອນຖົງທີ່ບັນຈຸເມັດພືດຕ່າງໆ ເພື່ອບໍ່ໃຫ້ຍຶດຕິດໃນຄວາມງາມ. ທາດສີ່ ພິຈາລະນາວ່າກາຍນີ້ເປັນພຽງການປະກອບກັນຂອງທາດດິນ, ຂອງແຂງ, ທາດນ້ຳ, ຂອງເຫຼວ, ທາດໄຟ, ຄວາມອົບອຸ່ນ ແລະ ທາດລົມ, ການເຄື່ອນໄຫວ. ນະວະຊີວະຕິກາ ພິຈາລະນາຊາກສົບ, ພິຈາລະນາທຽບກາຍເຮົາໃສ່ກັບສົບທີ່ຕາຍແລ້ວ ໃນໄລຍະຕັ້ງແຕ່ຂຶ້ນອືດ, ນ້ຳເຫຼືອງໄຫວ, ເຫຼືອແຕ່ກະດູກ, ກາຍເປັນຝຸ່ນ, ເພື່ອສອນຈິດວ່າ ຮ່າງກາຍເຮົານີ້ກໍຕ້ອງເປັນແບບນັ້ນຄືກັນ, ຫຼີກລ່ຽງບໍ່ໄດ້. ຈຸດປະສົງ ເພື່ອຖອນຄວາມຍຶດຖືວ່າກາຍເປັນຕົວເຮົາຂອງເຮົາ ຄືອັດຕາ. ສອງ ເວທະນານຸປັດສະນາ ພິຈາລະນາເຫັນເວທະນາໃນເວທະນາ. ຄືການມີສະຕິຮູ້ເທົ່າທັນຄວາມຮູ້ສຶກທີ່ເກີດຂຶ້ນກັບຈິດ. ເມື່ອສຸກ ສະບາຍກາຍໃຈ ກໍຮູ້ວ່າສຸກ. ເມື່ອທຸກ ບໍ່ສະບາຍກາຍໃຈ ກໍຮູ້ວ່າທຸກ. ເມື່ອອະທຸກຂະມະສຸກ ເສີຍ ບໍ່ສຸກບໍ່ທຸກ ກໍຮູ້ວ່າເສີຍ. ຮູ້ວ່າເວທະນານັ້ນອີງອາໄສສິ່ງໃດເກີດຂຶ້ນ, ມີເຫຍື່ອລໍ້ ຫຼື ບໍ່ມີເຫຍື່ອລໍ້. ຈຸດປະສົງ ເພື່ອເຫັນວ່າຄວາມຮູ້ສຶກກໍເປັນພຽງສິ່ງທີ່ເກີດແລ້ວກໍດັບໄປ, ບໍ່ຄວນເຂົ້າໄປຍຶດໝັ້ນ. ສາມ ຈິດຕານຸປັດສະນາ ພິຈາລະນາເຫັນຈິດໃນຈິດ. ຄືການຕາມເບິ່ງຄືອາການຂອງຈິດໃນຂະນະນັ້ນ ໂດຍບໍ່ເຂົ້າໄປປຸງແຕ່ງເພີ່ມ. ຈິດມີລາຄະ ຄວາມຢາກ ຄວາມຮັກໃຄ່ ກໍຮູ້. ຈິດມີໂທສະ ຄວາມຄຽດບໍ່ພໍໃຈ ກໍຮູ້. ຈິດມີໂມຫະ ຄວາມຫຼົງ ກໍຮູ້. ຈິດຫົດຫູ່ ຫຼື ຈິດຟຸ້ງຊ່ານ ກໍຮູ້. ຈິດເປັນສະມາທິ ຫຼື ບໍ່ເປັນສະມາທິ ກໍຮູ້. ຈິດຫຼຸດພົ້ນ ຫຼື ບໍ່ຫຼຸດພົ້ນ ກໍຮູ້. ຈຸດປະສົງ ຝຶກໃຫ້ເປັນຜູ້ເບິ່ງຄືອາການຂອງຈິດ ບໍ່ແມ່ນຜູ້ເປັນ. ເຫັນຈິດເກີດດັບປ່ຽນແປງຕະຫຼອດເວລາ. ສີ່ ທຳມານຸປັດສະນາ ພິຈາລະນາເຫັນທຳໃນທຳ. ຄືການຮູ້ແຈ້ງສະພາວະທຳ ຫຼື ທຳມະຊາດຂອງສິ່ງຕ່າງຕາມຄວາມເປັນຈິງ. ນິວອນຫ້າ ຮູ້ທັນສິ່ງກີດຂວາງຈິດ, ກາມ, ຄວາມພະຍາບາດ, ຄວາມງ່ວງເຫງົາ, ຄວາມຟຸ້ງຊ່ານ, ຄວາມລັງເລສົງໄສ. ຮູ້ວ່າມັນເກີດໄດ້ແນວໃດ ແລະ ດັບໄປແນວໃດ. ຂັນຫ້າ ຮູ້ແຈ້ງໃນຮູບ, ເວທະນາ, ສັນຍາ, ສັງຂານ, ວິນຍານ. ເຫັນການເກີດການດັບຂອງຂັນທັງຫ້າ. ອາຍະຕະນະຫົກ ຮູ້ເທົ່າທັນການກະທົບກັນລະຫວ່າງຕາຮູບ, ຫູສຽງ, ດັງກິ່ນ ແລະ ຮູ້ທັນກິເລດ ສັງໂຍດ ທີ່ເກີດຂຶ້ນຈາກການກະທົບນັ້ນ. ໂພດຊົງເຈັດ ຮູ້ທັນອົງປະກອບຂອງການຕັດສະຮູ້ ເຊັ່ນ ສະຕິ, ຄວາມພຽນ, ຄວາມອີ່ມໃຈ, ຄວາມສະຫງົບ ວ່າສິ່ງໃດມີໃນຈິດ ຫຼື ບໍ່ມີ. ອະລິຍະສັດສີ່ ຄວາມຈິງອັນປະເສີດ ຮູ້ວ່ານີ້ຄືທຸກ, ຄວາມບໍ່ສະບາຍກາຍໃຈ. ຮູ້ວ່ານີ້ຄືສະມຸໄທ, ເຫດໃຫ້ເກີດທຸກຄືຕັນຫາ. ຮູ້ວ່ານີ້ຄືນິໂລດ, ຄວາມດັບທຸກຄືນິບພານ. ຮູ້ວ່ານີ້ຄືມັກ, ທາງປະຕິບັດເພື່ອດັບທຸກ, ມັກມີອົງແປດ. ອານິສົງ ຜົນຂອງການປະຕິບັດ, ພະພຸດທະເຈົ້າຊົງຮັບຮອງຜົນໄວ້ຢ່າງຊັດເຈນວ່າ ຜູ້ໃດຈະເລີນສະຕິປັດຖານສີ່ຢ່າງຕໍ່ເນື່ອງຕັ້ງແຕ່ 7 ປີລົງມາຈົນເຖິງ 7 ມື້, ຜົນທີ່ຫວັງໄດ້ມີສອງຢ່າງຄື ບັນລຸເປັນພະອະລະຫັນໃນປັດຈຸບັນ. ຖ້າຍັງມີກິເລດເຫຼືອຢູ່ກໍຈະໄດ້ເປັນພະອະນາຄາມີ. ບົດສະຫຼຸບສົ່ງທ້າຍ ສະຕິປັດຖານສີ່ ຄືການຝຶກສະຕິໃຫ້ຕັ້ງໝັ້ນຢູ່ກັບກາຍ, ເວທະນາ, ຈິດ ແລະ ທຳ. ໂດຍມີຫຼັກການສຳຄັນຄື ມີຄວາມພຽນ ອາຕາປີ, ມີຄວາມຮູ້ໂຕທົ່ວພ້ອມ ສຳປັນໂນ, ມີສະຕິ ສະຕິມາ ເພື່ອຖອນຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໃຫ້ໄດ້. ເພື່ອໃຫ້ທ່ານໄດ້ຂໍ້ມູນທີ່ຄົບຖ້ວນສົມບູນສຳລັບການສຶກສາ ແລະ ເຜີຍແຜ່. ຂ້າພະເຈົ້າຂໍຂະຫຍາຍຄວາມລະອຽດຂອງມະຫາສະຕິປັດຖານສູດທັງສີ່ໝວດໃຫ້ເລິກເຊິ່ງຂຶ້ນ. ອະທິບາຍຂະຫຍາຍຄວາມມະຫາສະຕິປັດຖານສີ່ ຫຼັກການສຳຄັນຂອງທຸກໝວດຄື ມີສະຕິພິຈາລະນາເຫັນຄວາມເກີດຂຶ້ນ ແລະ ຄວາມເສື່ອມໄປ, ບໍ່ຍຶດໝັ້ນຖືໝັ້ນສິ່ງໃດໃນໂລກ. ໝວດທີໜຶ່ງ ກາຍານຸປັດສະນາ ການພິຈາລະນາເຫັນກາຍໃນກາຍ ຄືການເອົາກາຍມາເປັນຖານທີ່ຕັ້ງຂອງຈິດ ໃຫ້ເຫັນວ່າກາຍນີ້ເປັນພຽງວັດຖຸທາດ, ບໍ່ແມ່ນສັດ, ບໍ່ແມ່ນບຸກຄົນ, ບໍ່ແມ່ນຕົວເຮົາຂອງເຮົາ. ໜຶ່ງ ອານາປານະບັນພະ ລົມຫາຍໃຈ. ວິທີປະຕິບັດ ນັ່ງຄູ່ບັນລັງ ຂັດສະມາທິ, ຕັ້ງກາຍໃຫ້ກົງ, ດຳລົງສະຕິໄວ້ສະເພາະໜ້າ, ຢູ່ປາຍດັງ ຫຼື ຮິມສົບ. ການຮູ້ ຫາຍໃຈເຂົ້າຍາວກໍຮູ້ຊັດວ່າຫາຍໃຈເຂົ້າຍາວ, ຫາຍໃຈເຂົ້າສັ້ນກໍຮູ້ຊັດວ່າຫາຍໃຈເຂົ້າສັ້ນ. ສຶກສາວ່າເຮົາຈະເປັນຜູ້ຮູ້ພ້ອມກອງລົມທັງປວງ, ຕົ້ນລົມ, ກາງລົມ, ປາຍລົມ, ທັງເຂົ້າ ແລະ ອອກ. ສຶກສາວ່າເຮົາຈະເຮັດກາຍສັງຂານ, ລົມຫາຍໃຈ ໃຫ້ລະງັບຢູ່, ຫາຍໃຈໃຫ້ລະອຽດຜ່ອນຄາຍ. ສອງ ອິລິຍາບົດບັນພະ ທ່າທາງ ບໍ່ວ່າຮ່າງກາຍຈະຢູ່ໃນທ່າໃດ, ໃຫ້ຈິດຮັບຮູ້ທ່ານັ້ນ, ຍ່າງຢູ່ກໍຮູ້ຊັດວ່າຍ່າງ, ບໍ່ແມ່ນໃຈລອຍຄິດເລື່ອງອື່ນ. ຢືນ, ນັ່ງ, ນອນ ກໍຮູ້ຊັດຕາມອາການທີ່ເປັນຢູ່. ຈຸດປະສົງ ເພື່ອໃຫ້ເຫັນວ່າຮູບກາຍມັນຍ່າງຢືນນັ່ງນອນ, ບໍ່ແມ່ນເຮົາເປັນຜູ້ເຮັດ. ສາມ ສຳປະຊັນຍະບັນພະ ຄວາມຮູ້ໂຕທົ່ວພ້ອມໃນການເຄື່ອນໄຫວ, ການມີສະຕິໃນທຸກອິລິຍາບົດຍ່ອຍ. ກ້າວໄປໜ້າ, ຖອຍຫຼັງ, ແນມຊ້າຍຂວາ, ກົ້ມ, ເງີຍ. ການນຸ່ງຖື, ການກິນ, ການດື່ມ, ການຄ້ຽວ, ການລີ້ມລົດຊາດ, ການຖ່າຍໜັກຖ່າຍເບົາ, ການຍ່າງ, ຢືນ, ນັ່ງ, ນອນ, ຕື່ນ, ເວົ້າ ຫຼື ມິດງຽບ ໃຫ້ມີຄວາມຮູ້ໂຕປະກອບຢູ່ນຳສະເໝີ. ສີ່ ປະຕິກູນມະນະສິການບັນພະ ຄວາມເປັນຂອງບໍ່ສະອາດ, ພິຈາລະນາຮ່າງກາຍນີ້ຕັ້ງແຕ່ພື້ນຕີນຂຶ້ນມາ ແລະ ປາຍຜົມລົງໄປວ່າຫໍ່ຫຸ້ມດ້ວຍໜັງ. ທາງໃນເຕັມໄປດ້ວຍຂອງບໍ່ສະອາດ, ຜົມ, ຂົນ, ເລັບ, ແຂ້ວ, ໜັງ, ຊີ້ນ, ເອັນ, ກະດູກ, ເຍື່ອໃນກະດູກ, ມ້າມ, ຫົວໃຈ, ຕັບ, ປອດ, ໄສ້ໃຫຍ່, ໄສ້ນ້ອຍ, ອາຫານໃໝ່, ອາຫານເກົ່າ, ອາຈົມ, ນ້ຳບີ, ນ້ຳເມືອກ, ນ້ຳໜອງ, ເລືອດ, ເຫື່ອ, ນ້ຳຕາ, ມັນຂົ້ນ, ນ້ຳລາຍ, ນ້ຳມູກ, ໄຂຂໍ້, ຍ່ຽວ. ຈຸດປະສົງ ແກ້ຄວາມຫຼົງໄຫຼໃນຮູບຮ່າງໜ້າຕາ, ກາມະລາຄະ. ຫ້າ ທາຕຸມະນະສິການບັນພະ ພິຈາລະນາທາດສີ່, ເບິ່ງກາຍນີ້ແຍກອອກເປັນສ່ວນຕາມທຳມະຊາດ, ທາດດິນ, ສ່ວນທີ່ແຂງ, ຜົມ, ຂົນ, ກະດູກ, ທາດນ້ຳ, ສ່ວນທີ່ເປັນຂອງເຫຼວ, ເລືອດ, ເຫື່ອ, ທາດໄຟ, ຄວາມອົບອຸ່ນໃນຮ່າງກາຍ, ໄຟຍ່ອຍອາຫານ, ທາດລົມ, ລົມຫາຍໃຈ, ລົມໃນທ້ອງ. ປຽບເໝືອນຄົນຂ້າງົວ ຊຳລະຊີ້ນອອກເປັນກອງ ແລ້ວບໍ່ເຫັນວ່າເປັນໂຕງົວອີກຕໍ່ໄປ, ເຫັນເປັນພຽງກອງຊີ້ນ. ຫົກ ນະວະຊີວະທິກາບັນພະ ປ່າຊ້າເກົ້າໄລຍະ, ພິຈາລະນາທຽບກາຍໃສ່ກັບສົບທີ່ຕາຍແລ້ວໃນສະພາບຕັ້ງແຕ່ຕາຍໜຶ່ງ, ສາມມື້, ຂຶ້ນອືດ, ສີຂຽວຄຳ, ນ້ຳເຫຼືອງໄວ, ຖືກສັດ ກາ, ແຮ້ງ, ໝາ ກັດກິນ. ເຫຼືອແຕ່ໂຄງກະດູກທີ່ມີເລືອດ ແລະ ເອັນຮັດຢູ່. ເຫຼືອແຕ່ໂຄງກະດູກທີ່ບໍ່ມີເລືອດແຕ່ມີເອັນຮັດຢູ່. ກະດູກກະຈັດກະຈາຍໄປທົ່ວທິດ. ກະດູກຂາວເໝືອນສີສັງ. ກະດູກຜຸພັງເປັນຝຸ່ນແປ້ງ, ນ້ອມເຂົ້າມາໃສ່ໂຕເອງວ່າ ກາຍເຮົານີ້ກໍມີສະພາບເປັນແບບນີ້, ຕ້ອງເປັນແບບນີ້, ບໍ່ສາມາດລ່ວງພົ້ນຄວາມເປັນແບບນີ້ໄປໄດ້. ໝວດທີສອງ ເວທະນານຸປັດສະນາ ການພິຈາລະນາເຫັນເວທະນາໃນເວທະນາ ຄືການຮູ້ທັນຄວາມຮູ້ສຶກທີ່ເກີດຂຶ້ນກັບໃຈວ່າເປັນພຽງສິ່ງທີ່ຖືກຮູ້ ບໍ່ແມ່ນເຮົາ. ໃຫ້ຮູ້ຊັດໃນເກົ້າຢ່າງ, ສຸກ ເມື່ອສຸກກໍຮູ້ວ່າສຸກ, ທຸກ ເມື່ອທຸກກໍຮູ້ວ່າທຸກ, ອະທຸກຂະມະສຸກ ເສີຍ ກໍຮູ້ວ່າເສີຍ. ສຸກມີອາມິດ, ສຸກທີ່ເກີດຈາກກາມຄຸນ, ຕາເຫັນຮູບງາມ, ລີ້ນໄດ້ລົດແຊບ. ສຸກບໍ່ມີອາມິດ, ສຸກທີ່ເກີດຈາກເນກຂຳມະ, ການອອກບວດ, ສຸກຈາກສະມາທິ. ທຸກມີອາມິດ, ທຸກທີ່ເກີດຈາກເລື່ອງທາງໂລກ, ຄວາມຜິດຫວັງ. ທຸກບໍ່ມີອາມິດ, ທຸກທີ່ເກີດຈາກຄວາມພຽນເຜົາກິເລດ, ຄວາມອຶດອັດໃຈຢາກບັນລຸທຳ. ອະທຸກຂະມະສຸກມີອາມິດ, ຄວາມເສີຍແບບບໍ່ຮູ້ໂຕ, ໂຫຫະ ໃນເລື່ອງທາງໂລກ. ອະທຸກຂະມະສຸກບໍ່ມີອາມິດ, ຄວາມເສີຍແບບມີສະຕິ, ອຸເບກຂາ ໃນທາງທຳ. ໝວດທີສາມ ຈິດຕານຸປັດສະນາ ການພິຈາລະນາເຫັນຈິດໃນຈິດ ຄືການຮູ້ທັນອາການຂອງຈິດໃນຂະນະນັ້ນ ປຽບເໝືອນການສ່ອງແວ່ນເບິ່ງໜ້າໂຕເອງ, ໜ້າເປື້ອນກໍຮູ້, ໜ້າສະອາດກໍຮູ້. ໃຫ້ຮູ້ຊັດຕາມຄູ່ຕໍ່ໄປນີ້, ຈິດມີລາຄະ ຄວາມຢາກ ຫຼື ຈິດປາສະຈາກລາຄະ. ຈິດມີໂທສະ ຄວາມໂກດ ຫຼື ຈິດປາສະຈາກໂທສະ. ຈິດມີໂມຫະ ຄວາມຫຼົງ ຫຼື ຈິດປາສະຈາກໂມຫະ. ຈິດຫົດຫູ່ ທໍ້ຖອຍ ງ່ວງ ຫຼື ຈິດຟຸ້ງຊ່ານ ຄິດວົນວາຍ. ຈິດເປັນມະຫາກົດ, ຈິດໃຫຍ່, ຈິດຊານ ຫຼື ຈິດບໍ່ເປັນມະຫາກົດ. ຈິດມີຈິດອື່ນຍິ່ງກວ່າ ຍັງບໍ່ແມ່ນໂລກຸດຕະລະ ຫຼື ຈິດບໍ່ມີຈິດອື່ນຍິ່ງກວ່າ ຈິດພະອະລະຫັນ. ຈິດເປັນສະມາທິ ຫຼື ຈິດບໍ່ເປັນສະມາທິ. ຈິດຫຼຸດພົ້ນຈາກກິເລດຊົ່ວຄາວ ຫຼື ຖາວອນ ຫຼື ຈິດບໍ່ຫຼຸດພົ້ນ. ໝວດທີສີ່ ທຳມານຸປັດສະນາ, ການພິຈາລະນາເຫັນທຳໃນທຳ. ຄືການຮູ້ທັນສະພາວະທຳຕ່າງໆ ຝ່າຍກຸສົນ ແລະ ອະກຸສົນ, ລວມເຖິງຄວາມຈິງຂອງທຳມະຊາດ. ໜຶ່ງ ນິວອນຫ້າ ເຄື່ອງກັ້ນຈິດຈາກຄວາມດີ, ໃຫ້ຮູ້ຊັດວ່າຂະນະນີ້ໃນຈິດມີ ຫຼື ບໍ່ມີ ກາມະສັນທະ ຄວາມພໍໃຈໃນກາມ, ພະຍາບາດ ຄວາມຄິດຮ້າຍອາຄາດ, ຖີນມິດທະ ຄວາມຫົດຫູ່ງ່ວງເຫງົາ, ອຸດທັດຈະກຸກກຸດຈະ ຄວາມຟຸ້ງຊ່ານ ແລະ ລຳຄານໃຈ, ວິຈິກິດຖາ ຄວາມລັງເລສົງໄສ. ສຳຄັນຕ້ອງຮູ້ວ່າມັນເກີດຂຶ້ນໄດ້ແນວໃດ, ຈະລະມັນໄດ້ແນວໃດ ແລະ ເຮັດແນວໃດມັນຈຶ່ງຈະບໍ່ເກີດຂຶ້ນອີກ. ສອງ ຂັນຫ້າ ອຸປາທານຂັນ, ພິຈາລະນາເຫັນການເກີດດັບຂອງຮູບ, ຮ່າງກາຍ, ເວທະນາ ຄວາມຮູ້ສຶກ, ສັນຍາ ຄວາມຈື່ໄດ້ໝາຍຮູ້, ສັງຂານ ການປຸງແຕ່ງຄິດ, ວິນຍານ ການຮັບຮູ້ທາງຕາ, ຫູ, ດັງ. ຮູ້ວ່າ ຢ່າງນີ້ຮູບ, ຢ່າງນີ້ຄວາມເກີດຂຶ້ນແຫ່ງຮູບ, ຢ່າງນີ້ຄວາມດັບໄປແຫ່ງຮູບ, ຄິດເຮັດແບບນີ້ກັບທຸກຂັນ. ສາມ ອາຍະຕະນະຫົກ ພາຍໃນ ແລະ ພາຍນອກ, ຮູ້ຈັກຕາ ແລະ ຮູບ, ຮູ້ຈັກຫູ ແລະ ສຽງ, ຮູ້ຈັກດັງ ແລະ ກິ່ນ, ຮູ້ຈັກລີ້ນ ແລະ ລົດ, ຮູ້ຈັກກາຍ ແລະ ສຳຜັດ, ຮູ້ຈັກໃຈ ແລະ ທຳມາລົມ, ອາລົມທີ່ເກີດກັບໃຈ. ຈຸດສຳຄັນ, ຮູ້ຈັກສັງໂຍດ ກິເລດເຄື່ອງຜູກມັດ ທີ່ເກີດຂຶ້ນເພາະອາໄສການກະທົບກັນຂອງຄູ່ເຫຼົ່ານັ້ນ, ຮູ້ວິທີລະ ແລະ ວິທີດັບ. ສີ່ ໂພດຊົງເຈັດ ອົງທຳແຫ່ງການຕັດສະຮູ້, ຮູ້ວ່າຂະນະນີ້ຈິດມີ ຫຼື ບໍ່ມີ ສະຕິ ຄວາມລະນຶກໄດ້, ທຳມະວິຈະຍະ ການສອດສ່ອງທຳ, ປັນຍາໄຕ່ຕອງ, ວິລິຍະ ຄວາມພຽນ, ປີຕິ ຄວາມອີ່ມໃຈ, ປັດສັດທິ ຄວາມສະຫງົບກາຍໃຈຜ່ອນຄາຍ, ສະມາທິ ຄວາມຕັ້ງໝັ້ນຂອງຈິດ, ອຸເບກຂາ ຄວາມວາງໃຈເປັນກາງ. ຮູ້ວ່າທຳເຫຼົ່ານີ້ຈະເກີດຂຶ້ນ ແລະ ຈະເລີນເຕັມທີ່ໄດ້ດ້ວຍວິທີໃດ. ຫ້າ ອະລິຍະສັດສີ່ ຄວາມຈິງອັນປະເສີດ, ຮູ້ຊັດຕາມຄວາມເປັນຈິງວ່າ ທຸກ, ຄວາມເກີດ, ແກ່, ຕາຍ, ໂສກເສົ້າ, ບໍ່ສະບາຍກາຍໃຈ, ຄວາມຜິດຫວັງ, ການພັດພາກຈາກຂອງຮັກ, ການປະສົບກັບສິ່ງບໍ່ຮັກ, ໂດຍຫຍໍ້ຄືການຍຶດໝັ້ນໃນຂັນຫ້າເປັນທຸກ. ສະມຸໄທ ເຫດໃຫ້ເກີດທຸກ ຄືຕັນຫາ, ຄວາມທະຍານຢາກ, ຢາກໃນກາມ, ຢາກມີຢາກເປັນ, ຢາກບໍ່ມີຢາກບໍ່ເປັນ. ນິໂລດ ຄວາມດັບທຸກ ຄືການດັບຕັນຫາຢ່າງສິ້ນເຊີງ, ການສະຫຼະ, ການປ່ອຍວາງ, ພະນິບພານ. ມັກ ທາງປະຕິບັດເພື່ອດັບທຸກ ຄືອະລິຍະມັກມີອົງແປດ, ສຳມາທິດຖິ, ສຳມາສັງກັບປະ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ, ສຳມາວາຍາມະ, ສຳມາສະຕິ, ສຳມາສະມາທິ. ບົດສະຫຼຸບທ້າຍທຸກໝວດ ວິປັດສະນາຍານ. ໃນທຸກໝວດ, ພະພຸດທະເຈົ້າຈະຈົບລົງດ້ວຍປະໂຫຍກສຳຄັນທີ່ເປັນຫົວໃຈຂອງການປະຕິບັດ ຄື ຍ່ອມພິຈາລະນາເຫັນພາຍໃນບ້າງ ກາຍໃຈເຮົາ, ພາຍນອກບ້າງ ກາຍໃຈຄົນອື່ນ. ພິຈາລະນາເຫັນທຳມະຊາດທີ່ເກີດຂຶ້ນບ້າງ, ພິຈາລະນາເຫັນທຳມະຊາດທີ່ເສື່ອມໄປ, ດັບໄປບ້າງ. ສະຕິຕັ້ງໝັ້ນຢູ່ພຽງເພື່ອໃຫ້ຮູ້, ພຽງເພື່ອໃຫ້ອາໄສລະນຶກ. ບໍ່ເປັນຜູ້ຍຶດໝັ້ນຖືໝັ້ນດ້ວຍຕັນຫາ ແລະ ທິດຖິ, ຄວາມເຫັນຜິດ ແລະ ບໍ່ຍຶດຖືສິ່ງໃດໃນໂລກ. ນີ້ຄືລາຍລະອຽດທີ່ຂະຫຍາຍຄວາມຈາກມະຫາສະຕິປັດຖານສູດ. ທ່ານສາມາດນຳໄປໃຊ້ສຶກສາທົບທວນ ຫຼື ສອນຕໍ່ໄດ້ທັນທີ. ໜຶ່ງ ຫົວໃຈຂອງວິປັດສະນາໃນພະສູດນີ້, ຫຼັງຈາກພະພຸດທະເຈົ້າຕັດຈົບໃນແຕ່ລະຂໍ້ຍ່ອຍ, ເຊັ່ນ ຈົບເລື່ອງລົມຫາຍໃຈ, ຈົບເລື່ອງອິລິຍາບົດ, ພະອົງຈະຕັດປະໂຫຍກຊ້ຳຄືປະໂຫຍກໜຶ່ງສະເໝີ. ນີ້ຄືເຕັກນິກການຍົກລະດັບຈິດຈາກສະມາທິໃຫ້ເປັນປັນຍາ, ວິປັດສະນາຢ່າງແທ້ຈິງ. ເນື້ອໃນສຳຄັນທີ່ຕ້ອງເນັ້ນ, ສະມຸທະຍະທຳມານຸປັດສີ, ໃຫ້ພິຈາລະນາເຫັນທຳມະຊາດຂອງການເກີດຂຶ້ນ, ເຫັນເຫດປັດໄຈທີ່ເຮັດໃຫ້ສິ່ງນັ້ນເກີດ. ວະຍະທຳມານຸປັດສີ, ໃຫ້ພິຈາລະນາເຫັນທຳມະຊາດຂອງການເສື່ອມໄປດັບໄປ. ອະທິບາຍເພີ່ມ, ບໍ່ແມ່ນພຽງແຕ່ຮູ້ວ່າຫາຍໃຈເຂົ້າແລ້ວຈົບ, ແຕ່ຕ້ອງເຫັນວ່າລົມຫາຍໃຈເຂົ້າເກີດຂຶ້ນແລ້ວກໍດັບໄປ, ກາຍເປັນລົມຫາຍໃຈອອກ. ຄວາມສຸກເກີດຂຶ້ນແລ້ວຄວາມສຸກກໍດັບໄປ. ຕ້ອງເຫັນຄວາມບໍ່ທ່ຽງ, ອະນິດຈັງ ໃນທຸກລົມຫາຍໃຈ ແລະ ທຸກອາລົມ. ສອງ ຄວາມໝາຍຂອງພາຍໃນ ແລະ ພາຍນອກ ຄືພະອົງເນັ້ນໃຫ້ເຫັນກາຍ ເວທະນາ ຈິດ ທຳ ທັງພາຍໃນ, ພາຍນອກ ແລະ ທັງພາຍໃນ ທັງພາຍນອກ. ພາຍໃນ ອັດສັດຕັງ ຄືຂອງຕົວເຮົາເອງ, ຮູ້ສຶກທີ່ກາຍໃຈເຮົາ. ພາຍນອກ ພະຫິດຖາ ຄືຂອງຜູ້ອື່ນ ຫຼື ສິ່ງແວດລ້ອມ. ຈຸດສຳຄັນທີ່ຕ້ອງລະວັງ, ການເບິ່ງຄົນພາຍນອກໃນທີ່ນີ້ບໍ່ໄດ້ໝາຍຄວາມວ່າໃຫ້ສົ່ງຈິດໄປຈັບຜິດຄົນອື່ນ ຫຼື ໄປອ່ານໃຈຄົນອື່ນ. ແຕ່ໝາຍເຖິງການທຽບຄຽງດ້ວຍປັນຍາ. ຕົວຢ່າງ, ເຫັນຄົນອື່ນໂກດພາຍນອກ ກໍໃຫ້ເກີດປັນຍາວ່າ ໂອ ຄວາມໂກດເປັນສະພາບແບບນີ້ເອງນໍ, ມັນເຜົາໄໝ້ຈິດໃຈແບບນີ້ເອງນໍ. ບໍ່ແມ່ນໄປຕັດສິນວ່າລາວນິໄສບໍ່ດີ. ເພື່ອໃຫ້ເຫັນວ່າທຳມະຊາດຂອງຊີວິດຄືກັນໝົດທັງເຮົາ ແລະ ເຂົາ. ສາມ, ເປົ້າໝາຍສູງສຸດ ອະນິດສິໂຕ ຄວາມເປັນອິດສະຫຼະ. ໃນທ້າຍຂອງທຸກວັກ, ພະອົງຈະສະຫຼຸບວ່າ ອະນິດສິໂຕ ຈະ ວິຫະຣະຕິ ນະ ຈະ ກິນຈິ ໂລກິ ອຸປາທິຍະຕິ ແປວ່າ ຍ່ອມເປັນຜູ້ຢູ່ຢ່າງອິດສະຫຼະ, ບໍ່ຕ້ອງອາໄສສິ່ງໃດ ແລະ ບໍ່ຍຶດໝັ້ນຖືໝັ້ນສິ່ງໃດໃນໂລກ. ຂະຫຍາຍຄວາມ, ນີ້ຄືຈຸດຕັດສິນຜົນການປະຕິບັດ. ຖ້າປະຕິບັດແລ້ວຍັງໄປຍຶດຕິດຄວາມສະຫງົບ, ຍຶດຕິດນິມິດ ຫຼື ຍຶດຕິດວ່າ ກູຂ້ອຍເກັ່ງ, ນັ້ນຍັງບໍ່ຖືກທາງ. ທາງທີ່ຖືກຄືຈິດທີ່ບໍ່ມີບ່ອນອີງອາໄສ, ບໍ່ເອົາໃຈໄປຝາກໄວ້ກັບຮູບ, ສຽງ ຫຼື ອາລົມໃດ, ເປັນຈິດທີ່ຕື່ນຮູ້ຢູ່ຊື່ໂດຍບໍ່ເຂົ້າໄປເປັນເຈົ້າຂອງ. ສີ່, ລາຍລະອຽດຂອງຕັນຫາ, ຕົ້ນຕໍຂອງບັນຫາ. ໃນໝວດສັດຈະບັນພະ ອະລິຍະສັດສີ່ ພະພຸດທະເຈົ້າຊີ້ເປົ້າຢ່າງຊັດເຈນວ່າ ຕັນຫາ, ຄວາມຢາກ, ມັນໄປເກີດຢູ່ບ່ອນໃດ? ມັນໄປຕັ້ງຢູ່ບ່ອນໃດ? ເພື່ອໃຫ້ເຮົາຮູ້ທັນ. ພະອົງຕັດວ່າ ສິ່ງໃດເປັນທີ່ຮັກທີ່ພໍໃຈໃນໂລກ, ຕັນຫາຍ່ອມເກີດຂຶ້ນທີ່ນັ້ນ. ລາຍລະອຽດທີ່ໜ້າສົນໃຈຄື ພະອົງໄລ່ລຽງຕັ້ງແຕ່ອາຍະຕະນະ ຕາ, ຫູ, ດັງ, ລີ້ນ, ກາຍ, ໃຈ, ອາລົມ ຮູບ, ສຽງ, ກິ່ນ, ລົດ, ສຳຜັດ, ວິນຍານ ການເຫັນ, ການໄດ້ຍິນ, ສຳຜັດ ການກະທົບ, ເວທະນາ ຄວາມຮູ້ສຶກທີ່ເກີດຈາກການກະທົບ, ສັນຍາ ຄວາມຈື່ໄດ້ໃນຮູບສຽງນັ້ນ, ເຈດຕະນາ ຄວາມຄິດອ່ານ, ຕັນຫາ ຄວາມຢາກໄດ້, ວິຕົກວິຈານ ຄວາມຕຶກນຶກຄິດໃນເລື່ອງນັ້ນ. ຈຸດປະຕິບັດ ໃຫ້ສັງເກດວ່າຄວາມທຸກບໍ່ໄດ້ຢູ່ດີກໍເກີດຂຶ້ນ, ມັນເກີດທີ່ຕາເຫັນຮູບແລ້ວເກີດຄວາມພໍໃຈ, ຮັກ, ຈຶ່ງເກີດຕັນຫາ. ຖ້າເຮົາຕັດສະຕິທັນຕັ້ງແຕ່ຕອນຕາເຫັນຮູບ, ຕັນຫາກໍເກີດບໍ່ໄດ້. ຫ້າ, ຄຸນສົມບັດສາມຢ່າງຂອງຜູ້ປະຕິບັດ ອາຕາປີ ສຳປະຊາໂນ ສະຕິມາ. ໃນບົດເລີ່ມຕົ້ນ, ພະອົງວາງເງື່ອນໄຂຂອງຜູ້ຈະເລີນສະຕິປັດຖານໄວ້ສາມຄຳສັບທີ່ສຳຄັນຫຼາຍ, ອາຕາປີ ມີຄວາມພຽນເຜົາກິເລດໃຫ້ຮ້ອນທົ່ວ, ໝາຍເຖິງຄວາມຕັ້ງໃຈຈິງ, ບໍ່ຂີ້ຄ້ານ, ເຮັດຕໍ່ເນື່ອງ. ສຳປະຊາໂນ ມີສຳປະຊັນຍະ, ຄວາມຮູ້ໂຕທົ່ວພ້ອມ. ຄືຕົວປັນຍາທີ່ຮູ້ວ່າກຳລັງເຮັດຫຍັງຢູ່, ມີປະໂຫຍດບໍ່, ເໝາະສົມບໍ່. ສະຕິມາ ມີສະຕິ, ຄວາມລະນຶກໄດ້. ຄືຕົວທີ່ຄອຍຈັບອາລົມບໍ່ໃຫ້ລືມເນື້ອລືມໂຕ. ແລະ ຕ້ອງມີຜົນລັບຄື ວິເນຍະໂລກິ ອະພິດຊາ ໂທມະນັດສັງ ກໍແປວ່າ ກຳຈັດຄວາມຍິນດີ ອະພິດຊາ ແລະ ຄວາມຍິນຮ້າຍ ໂທມະນັດ ໃນໂລກອອກເສຍໄດ້. ຄືການວາງໃຈເປັນກາງ. ຫົກ, ທາງສາຍເອກ ເອກາຍະນະມັກ. ພະອົງໃຊ້ຄຳວ່າ ເອກາຍະໂນ ອະຍັງ ພິກຂະເວ ມັກໂຄ ເຊິ່ງມີຄວາມໝາຍເລິກເຊິ່ງຫ້າຢ່າງ, ເປັນທາງທີ່ຕ້ອງໄປຄົນດຽວ, ບໍ່ມີໃຜຊ່ວຍແບກຫາມບາບບຸນແທນກັນໄດ້. ເປັນທາງຂອງຜູ້ດຽວ, ຄືພະພຸດທະເຈົ້າເປັນຜູ້ຄົ້ນພົບ. ເປັນທາງສາຍດຽວ, ບໍ່ມີທາງແຍກ, ມຸ່ງກົງສູ່ພະນິບພານ. ເປັນທາງເພື່ອຈຸດໝາຍດຽວ, ຄືຄວາມບໍລິສຸດຫຼຸດພົ້ນ. ເປັນທາງທີ່ປະເສີດທີ່ສຸດພຽງທາງດຽວ. ສະຫຼຸບຂັ້ນຕອນການນຳໄປໃຊ້ສຶກສາ, ເລີ່ມທີ່ກາຍ, ເພາະເປັນຂອງຫຍາບເບິ່ງງ່າຍ, ລົມຫາຍໃຈ, ອິລິຍາບົດ. ຂະຫຍາຍໄປສູ່ຄວາມຮູ້ສຶກ, ເວທະນາ, ເມື່ອກາຍສະຫງົບຈະເຫັນຄວາມຮູ້ສຶກຊັດເຈນ. ເທົ່າທັນຄວາມຄິດ, ຈິດ, ເຫັນອາລົມທີ່ເຂົ້າມາຄອບງຳຈິດ. ເກີດປັນຍາຮູ້ແຈ້ງທຳ, ເຫັນວ່າທັງໝົດນັ້ນບໍ່ແມ່ນຕົວຕົນ, ເກີດຂຶ້ນແລ້ວດັບໄປ, ອະລິຍະສັດສີ່. ປ່ອຍວາງ, ຈິດເປັນອິດສະຫຼະ, ນິບພານ. ໃນມະຫາສະຕິປັດຖານສູດຍັງມີເກັດລັບ ແລະ ຈຸດສຳຄັນລະດັບສູງຄືທີ່ຊ່ອນຢູ່, ເຊິ່ງເປັນກຸນແຈສຳຄັນໃນການປະຕິບັດເພື່ອໃຫ້ເກີດຜົນແທ້ຈິງ. ນີ້ຄືສ່ວນທີ່ເຫຼືອທີ່ສຳຄັນຫຼາຍທີ່ຄວນນຳໄປສຶກສາເພີ່ມເຕີມ. ໜຶ່ງ, ລະດັບຂອງສະຕິ ຍາວະເທວະຍານະມັດຕານະ ສັກແຕ່ວ່າຮູ້. ໃນທຸກວັກຈະມີປະໂຫຍກບາລີທີ່ສຳຄັນທີ່ສຸດວັກໜຶ່ງຄື ຍາວະເທວະຍານະມັດຕານະ ປະຕິດສະຕິມັດຕາຍະ. ຄວາມໝາຍເລິກເຊິ່ງ, ສະຕິທີ່ໃຊ້ໃນການບັນລຸທຳນັ້ນ ຕ້ອງເປັນສະຕິລະດັບສັກແຕ່ວ່າຮູ້, ສັກແຕ່ວ່າອາໄສລະນຶກ. ອະທິບາຍ, ມັນຄືຄວາມຮູ້ຊື່, ບໍ່ແມ່ນຮູ້ແລ້ວວິຈານ ແລະ ບໍ່ແມ່ນຮູ້ແລ້ວໃສ່ຄວາມຄິດເຫັນ, ບໍ່ແມ່ນຮູ້ແລ້ວຢາກໃຫ້ມັນຫາຍໄປ. ແຕ່ແມ່ນການຮູ້ຄືພໍໃຫ້ເກີດຍານ, ຄວາມຮູ້ແຈ້ງເທົ່ານັ້ນ. ຕົວຢ່າງ, ເວລາໂກດ, ໃຫ້ຮູ້ວ່າໂກດ. ຢ່າໄປຄິດວ່າຄືເປັນຫຍັງຄືໂກດ. ຂ້ອຍເປັນຄົນບໍ່ດີເລີຍ, ຂ້ອຍຕ້ອງເຊົາໂກດ. ອັນນັ້ນແມ່ນການປຸງແຕ່ງ, ວິປັດສະນາຄືການເບິ່ງຄວາມໂກດນັ້ນສະແດງໂຕແລ້ວດັບໄປເອງ. ສອງ, ລຳດັບການຮຽນຮູ້ ຈາກຫຍາບໄປຫາລະອຽດ. ທ່ານເຄີຍສົງໄສບໍ່ວ່າ ເປັນຫຍັງພຣະພຸດທະເຈົ້າຈຶ່ງລຽງລຳດັບ ກາຍ, ເວທະນາ, ຈິດ, ທຳ? ກາຍ ຖານທີໜຶ່ງ ເປັນຂອງຫຍາບທີ່ສຸດ, ເບິ່ງງ່າຍທີ່ສຸດ, ຈັບຕ້ອງໄດ້. ເໝາະສຳລັບຜູ້ເລີ່ມຕົ້ນ ຫຼື ຄົນທີ່ມີຈະລິດມັກໃຊ້ຄວາມຄິດ ວິຕົກຈະລິດ ເພື່ອດຶງຈິດໃຫ້ຢູ່ກັບທີ່. ເວທະນາ ຖານທີສອງ ລະອຽດຂຶ້ນມາ. ເມື່ອກາຍສະຫງົບ ເຮົາຈຶ່ງຈະເຫັນຄວາມຮູ້ສຶກຊັດເຈນ. ຈິດ ຖານທີສາມ ລະອຽດຍິ່ງຂຶ້ນ, ເປັນການເບິ່ງຜູ້ຮູ້ ຫຼື ອາການຂອງຜູ້ຮູ້ເອງ ໄວຫຼາຍ ແລະ ປ່ຽນແປງຕະຫຼອດ. ທຳ ຖານທີສີ່ ລະອຽດທີ່ສຸດ ແລະ ກວ້າງຂວາງທີ່ສຸດ. ເປັນການປະມວນສິ່ງທີ່ເກີດຂຶ້ນທັງໝົດລົງສູ່ກົດທຳມະຊາດ ເຊັ່ນ ນິວອນ, ຂັນຫ້າ, ອະລິຍະສັດສີ່. ເຄັດລັບ, ຖ້າມື້ໃດຈິດໃຈຟຸ້ງຊ່ານຫຼາຍ ໃຫ້ກັບມາຕັ້ງຫຼັກທີ່ກາຍ, ລົມຫາຍໃຈກ່ອນ. ຢ່າຟ້າວໄປເບິ່ງຈິດ ເພາະຈະຍິ່ງຟຸ້ງ. ສາມ, ເຕັກນິກຄືສຳປະຊັນຍະສີ່ ຄືໃນພາກປະຕິບັດໃນໝວດສຳປະຊັນຍະ, ຄວາມຮູ້ໂຕ, ເຖິງວ່າໃນພະສູດຈະບອກພຽງອາການ ກ້າວ, ຖອຍ, ກິນ, ດື່ມ, ແຕ່ໃນທາງປະຕິບັດເພື່ອໃຫ້ຄົບຖ້ວນຄວາມຮູ້ໂຕນັ້ນຕ້ອງປະກອບດ້ວຍສີ່ຢ່າງ, ເຊິ່ງສອດຄ່ອງກັບເນື້ອໃນພະໄຕປິດົກສ່ວນອື່ນ. ສາຖະກະສຳປະຊັນຍະ, ຮູ້ວ່າສິ່ງທີ່ຈະເຮັດນັ້ນມີປະໂຫຍດຫຼືບໍ່? ເຊັ່ນ, ຈະຍ່າງໄປບ່ອນນີ້ມີປະໂຫຍດບໍ່? ຈະເວົ້າຄຳນີ້ມີປະໂຫຍດບໍ່? ສັບປາຍະສຳປະຊັນຍະ, ຮູ້ວ່າສິ່ງນັ້ນເໝາະສົມຫຼືບໍ່? ມີປະໂຫຍດແຕ່ຖືກກາລະເທສະບໍ່? ເໝາະກັບສະຖານະເຮົາບໍ່? ໂຄຈະລະສຳປະຊັນຍະ, ຮູ້ວ່າບໍ່ຖິ້ມກຳມະຖານ. ເຮັດວຽກຢູ່ກໍຮູ້ລົມຫາຍໃຈໄປນຳ, ກິນເຂົ້າຢູ່ກໍຮູ້ລົດຊາດໄປນຳ, ບໍ່ໃຈລອຍ. ອະສຳໂມຫະສຳປະຊັນຍະ, ຮູ້ແບບບໍ່ຫຼົງ. ຮູ້ວ່າທີ່ຍ່າງຢູ່ນີ້ແມ່ນຮູບກາຍອີ່ຍ່າງ, ບໍ່ແມ່ນຕົວເຮົາອີ່ຍ່າງ. ຂໍ້ນີ້ຄືຕົວປັນຍາຂັ້ນສູງ. ສີ່, ວົງຈອນຂອງໂພດຊົງເຈັດ ໃນໝວດທຳມານຸປັດສະນາ, ໂພດຊົງເຈັດບໍ່ແມ່ນແຄ່ລາຍຊື່ທຳມະ, ແຕ່ແມ່ນຂະບວນການທຳງານຕໍ່ເນື່ອງຂອງຈິດທີ່ຈະພາໄປສູ່ນິບພານ. ເມື່ອມີສະຕິລະນຶກໄດ້, ຈິດຈະເກີດທຳມະວິຈະຍະ, ການສອດສ່ອງພິຈາລະນາທຳວ່າອັນນີ້ກຸສົນອະກຸສົນ. ເມື່ອເຫັນຊັດແລ້ວຈະເກີດວິລິຍະ, ຄວາມພຽນໃນການລະສິ່ງຊົ່ວເຮັດສິ່ງດີ. ເມື່ອມີຄວາມພຽນຖືກຕ້ອງຈະເກີດປີຕິ, ຄວາມອີ່ມໃຈ. ເມື່ອໃຈອີ່ມຈະເກີດປັດສັດທິ, ຄວາມສະຫງົບຜ່ອນຄາຍກາຍແລະໃຈ. ເມື່ອກາຍໃຈສະຫງົບ, ຈິດຈະຕັ້ງໝັ້ນເປັນສະມາທິ. ເມື່ອຈິດຕັ້ງໝັ້ນຈະເກີດອຸເບກຂາ, ຄວາມວາງເສີຍເປັນກາງ, ເຫັນທຸກຢ່າງຕາມຄວາມເປັນຈິງ, ບໍ່ຍິນດີຍິນຮ້າຍ. ນີ້ຄືຈິດທີ່ພ້ອມບັນລຸທຳ. ຫ້າ, ຄວາມໝາຍຂອງຄຳສັນຍາຄື 7 ປີເຖິງ 7 ມື້ ຄືເປັນຫຍັງພະພຸດທະເຈົ້າຈຶ່ງລະບຸເວລານີ້? ບໍ່ແມ່ນການຮັບປະກັນແບບອານຸພາບຂອງຄວາມຕໍ່ເນື່ອງ ທີ່ເວລາບໍ່ເທົ່າກັນ, ບາງຄົນ 7 ມື້, ບາງຄົນ 7 ປີ, ຂຶ້ນຢູ່ກັບອິນຊີຫ້າ, ສັດທາ, ວິລິຍະ, ສະຕິ, ສະມາທິ, ປັນຍາ ຂອງແຕ່ລະຄົນວ່າແກ່ກ້າສ່ຳໃດ. ແຕ່ເນື້ອແທ້ຄື ຖ້າປະຕິບັດຖືກຕ້ອງ, ສຳມາປະຕິບັດຕາມທາງສາຍນີ້, ຜົນລັບຈະຕ້ອງເກີດຂຶ້ນຢ່າງແນ່ນອນ, ບໍ່ຊ້າກໍໄວ. ມັນເປັນວິທະຍາສາດທາງຈິດ, ຄືປູກໝາກມ່ວງກໍຕ້ອງໄດ້ໝາກມ່ວງ. ສະຫຼຸບລວມຍອດເພື່ອການສຶກສາ, ມະຫາສະຕິປັດຖານສູດບໍ່ແມ່ນພຽງແຕ່ການນັ່ງຫຼັບຕາ, ແຕ່ແມ່ນວິຖີຊີວິດ. ຕາເບິ່ງ, ຫູຟັງ, ຍ່າງ, ກິນ, ດື່ມ, ຄິດ, ທຸກຢ່າງຄືການປະຕິບັດທຳ ຖ້າປະກອບດ້ວຍສະຕິ, ສຳປະຊັນຍະ ແລະ ຄວາມຮູ້ແຈ້ງໃນອະລິຍະສັດສີ່. ພະສູດນີ້ປຽບເໝືອນບໍ່ນ້ຳທີ່ຂຸດລົງໄປແຮງເລິກ ກໍແຮ່ງພົບນ້ຳທີ່ໃສສະອາດ. ນີ້ຄືລາຍລະອຽດເສີມ ແລະ ເຕັກນິກສຳຄັນທີ່ຂະຈອນມາສະເພາະຈຸດທີ່ຍັງບໍ່ໄດ້ເນັ້ນໜັກໃນບົດກ່ອນໜ້ານີ້, ແຕ່ມີຜົນຢ່າງມະຫາສານຕໍ່ການປະຕິບັດຕົວຈິງ. ໜຶ່ງ, ອຸປະມາເລື່ອງເຄນາຍສ້າງກຶງ ຄືຄວາມຊັດເຈນໃນການຮູ້ລົມ. ໃນໝວດອານາປານະສະຕິ, ລົມຫາຍໃຈ, ພະພຸດທະເຈົ້າໄດ້ຍົກຕົວຢ່າງປຽບທຽບທີ່ສຳຄັນຫຼາຍອັນໜຶ່ງຄື ປຽບເໝືອນນາຍຊ່າງກຶງ, ຊ່າງໄມ້, ຜູ້ສະຫຼາດ ຫຼື ລູກມືຂອງນາຍຊ່າງກຶງ ຜູ້ຮູ້ຈັກຈັງຫວະເນື້ອໃນ, ເມື່ອສັກເຊືອກກຶງຍາວກໍຮູ້ຊັດວ່າສັກຍາວ, ເມື່ອສັກເຊືອກກຶງສັ້ນກໍຮູ້ຊັດວ່າສັກສັ້ນ. ປະເດັນສຳຄັນທີ່ຊ່ອນຢູ່, ຄວາມຊຳນານ. ຜູ້ປະຕິບັດຕ້ອງຝຶກໃຫ້ມີຄວາມຄຸ້ນເຄີຍກັບລົມຫາຍໃຈຈົນເກີດຄວາມຊຳນານ ຄືກັບຊ່າງມືອາຊີບ. ບໍ່ບັງຄັບແຕ່ຄວບຄຸມ, ຊ່າງກຶງບໍ່ໄດ້ໄປບັງຄັບໄມ້, ແຕ່ລາວຮູ້ຈັງຫວະການດຶງເຊືອກຂອງລາວ. ການເບິ່ງລົມກໍເຊັ່ນກັນ, ບໍ່ແມ່ນໄປບັງຄັບໃຫ້ລົມມັນຍາວ ຫຼື ສັ້ນ, ແຕ່ຮູ້ທັນຄວາມຍາວສັ້ນຂອງມັນຕາມຄວາມເປັນຈິງຢ່າງແມ່ນຍຳ. ຢູ່ກັບປັດຈຸບັນ, ຊ່າງກຶງຖ້າໃຈລອຍງານຈະເສຍທັນທີ. ສະຕິທີ່ຢູ່ກັບລົມກໍຕ້ອງຕໍ່ເນື່ອງແບບນັ້ນ. ສອງ ຄວາມແຕກຕ່າງລະຫວ່າງອາມິດ ແລະ ນິລາມິດໃນເວທະນາ ແລະ ຈິດ. ໃນພະສູດມີຄຳສັບຄູ່ໜຶ່ງທີ່ສຳຄັນຫຼາຍຄື ສາມິດ ແລະ ນິລາມິດ. ການແຍກສອງຢ່າງນີ້ອອກຄືຈຸດປ່ຽນຂອງນັກປະຕິບັດ. ສາມິດ ເຈືອດ້ວຍອາມິດເຫຍື່ອລໍ້, ໝາຍເຖິງອາລົມທີ່ອີງອາໄສກາມຄຸນຫ້າ, ຮູບ, ສຽງ, ກິ່ນ, ລົດ, ສຳຜັດ ຫຼື ເລື່ອງທາງໂລກ. ຕົວຢ່າງ, ດີໃຈທີ່ຖືກເລກ, ເສຍໃຈທີ່ຖືກດ່າ, ຈິດຟຸ້ງຊ່ານເລື່ອງວຽກງານ. ນິລາມິດ ບໍ່ເຈືອດ້ວຍອາມິດ, ປອດໂປ່ງຈາກເຫຍື່ອ, ໝາຍເຖິງອາລົມທີ່ອີງອາໄສການປະຕິບັດທຳ ຫຼື ເນກຂຳມະ, ການອອກຈາກກາມ. ຕົວຢ່າງ, ຄວາມສະຫງົບຈາກສະມາທິ, ຄວາມອີ່ມໃຈທີ່ໄດ້ສວດມົນ, ຄວາມເສີຍເມື່ອວາງຈິດເປັນກາງໄດ້. ວິທີໃຊ້ປະຕິບັດ, ເວລາເຮົາເບິ່ງຈິດ ຢ່າເບິ່ງແຕ່ອາການສຸກທຸກ, ແຕ່ໃຫ້ເບິ່ງແຫຼ່ງທີ່ມາທີ່ນຳ. ຖ້າສຸກແບບມີອາມິດ, ໃຫ້ຮູ້ທັນວ່າມັນເປັນຂອງຮ້ອນ, ມັນຈະພາໄປສູ່ຄວາມຢາກອີກ. ຖ້າສຸກແບບນິລາມິດ, ໃຫ້ຮັກສາໄວ້ເພື່ອເປັນບາດຖານໃຫ້ຈິດຕັ້ງໝັ້ນ. ສາມ ເຕັກນິກການເບິ່ງນິວອນຫ້າຄູ່ແບບນັກວິທະຍາສາດ, ເຫດຜົນ. ໃນໝວດທຳ, ການຮູ້ວ່າມີນິວອນ ເຊັ່ນ ຄວາມງ່ວງ, ຄວາມໂກດ ຍັງບໍ່ພໍ. ພະພຸດທະເຈົ້າໃຫ້ຮູ້ລົງເລິກໄປເຖິງອາຫານຂອງມັນ. ຕ້ອງຕອບຄຳຖາມສາມຂໍ້ນີ້ໃຫ້ໄດ້ໃນຂະນະປະຕິບັດ, ມັນມາໄດ້ແນວໃດ? ສະມຸໄທ, ຕົວຢ່າງ, ຄວາມໂກດ, ພະຍາບາດ ມາຈາກການໄປໃສ່ໃຈ, ໂຍນິໂສມະນະສິການ ໃນສິ່ງທີ່ບໍ່ໜ້າພໍໃຈຊ້ຳຊາກ. ມັນຈະດັບໄດ້ແນວໃດ? ນິໂລດ, ຕົວຢ່າງ, ຄວາມໂກດດັບໄດ້ດ້ວຍການແຜ່ເມດຕາ ຫຼື ການບໍ່ໄປໃສ່ໃຈໃນອາລົມນັ້ນ, ເຮັດແນວໃດມັນຈຶ່ງຈະບໍ່ກັບມາອີກ? ນີ້ຄືຂັ້ນປັນຍາສູງສຸດ, ຄືການຮູ້ທັນທຸກຄັ້ງທີ່ອາລົມນັ້ນກຳລັງຈະກໍ່ຕົວ. ຈຸດສຳຄັນບໍ່ແມ່ນການກົດຂົ່ມໃຫ້ນິວອນຫາຍໄປ, ແຕ່ແມ່ນການສຶກສາຈົນເຂົ້າໃຈກົນໄກຂອງມັນ ແລ້ວມັນຈະຫາຍໄປເອງເພາະຮູ້ທັນ. ສີ່ ຄວາມລະອຽດຂອງກາຍະສັງຂານ ແລະ ການປຸງແຕ່ງກາຍ. ໃນໝວດອານາປານະສະຕິມີປະໂຫຍກວ່າ ປັດສຳພະຍັງກາຍະສັງຂາຣັງ ທຳກາຍສັງຂານໃຫ້ລະງັບຢູ່. ກາຍະສັງຂານຄືຫຍັງ? ຄືລົມຫາຍໃຈ. ເພາະລົມຫາຍໃຈເປັນຕົວປຸງແຕ່ງຮ່າງກາຍ. ຖ້າຫາຍໃຈແຮງໄວ, ຮ່າງກາຍຈະເຄັ່ງຕຶງ, ຫົວໃຈເຕັ້ນໄວ. ຖ້າຫາຍໃຈເບົາລະອຽດ, ຮ່າງກາຍຈະສະຫງົບ. ເຄັດລັບການປະຕິບັດ, ຢ່າຕັ້ງໃຈເຮັດໃຫ້ສະຫງົບຈົນເກີນໄປ. ໃຫ້ພຽງແຕ່ຮູ້ທັນລົມຫາຍໃຈທີ່ຫຍາບ, ມັນຈະຄ່ອຍລະອຽດລົງເອງ. ເມື່ອລົມລະອຽດ, ກາຍກໍຈະສະຫງົບ, ຈິດກໍຈະສະຫງົບຕາມ. ນີ້ຄືຂັ້ນຕອນທຳມະຊາດ, ບໍ່ຕ້ອງບັງຄັບ. ຫ້າ ຄຳວ່າ ເບິ່ງກາຍໃນກາຍ ເປັນຫຍັງຕ້ອງໃຊ້ຄຳຊ້ຳກັນ? ເຫັນກາຍໃນກາຍ ຄວາມໝາຍທີໜຶ່ງ ແຍກສ່ວນ, ເຫັນວ່າກາຍນີ້ເປັນພຽງສ່ວນຍ່ອຍມາປະກອບກັນ, ຜົມ ຂົນ ເລັບ. ບໍ່ໃຫ້ເຫັນວ່າເປັນກ້ອນກາຍລວມທີ່ເຮົາສົມມຸດວ່າເປັນຍິງຊາຍ. ຄວາມໝາຍທີສອງ ຈຳກັດຂອບເຂດ, ໃຫ້ເບິ່ງແຕ່ເລື່ອງຂອງກາຍເທົ່ານັ້ນ, ຢ່າໃຫ້ມັນລາມໄປເປັນເລື່ອງຂອງເວທະນາ, ຄວາມເຈັບປວດ ຫຼື ເລື່ອງຂອງຈິດ, ຄວາມລຳຄານ. ຕົວຢ່າງ, ເວລານັ່ງສະມາທິແລ້ວເຈັບຂາ. ຖ້າເຮົາເບິ່ງກາຍໃນກາຍ, ເຮົາຈະເຫັນແຄ່ທາດດິນທາດລົມມັນປັ່ນປ່ວນຢູ່ບໍລິເວນຂາ. ແຕ່ຖ້າເຮົາເບິ່ງບໍ່ເປັນ, ມັນຈະກາຍເປັນຂ້ອຍເຈັບຂາ, ເອົາຕົວຕົນເຂົ້າໄປຮັບ. ຫົກ ຈຸດມຸ່ງໝາຍຂອງປ່າຊ້າເກົ້າຄູ່ບໍ່ແມ່ນເພື່ອໃຫ້ຢ້ານ. ຫຼາຍຄົນເຂົ້າໃຈວ່າການພິຈາລະນາສົບ ອະສຸພະ ມີໄວ້ເພື່ອໃຫ້ຢ້ານກົວ ຫຼື ຂີ້ດຽດ. ແຕ່ໃນສະຕິປັດຖານສູດ, ຈຸດປະສົງແທ້ຈິງຄື ອິທຳພິ ເອວັງ ທຳໂມ ເອວັງ ພາວີ ເອວັງ ອະນະຕີໂຕ ແປວ່າ ເຖິງຮ່າງກາຍຂອງເຮົານີ້ກໍມີສະພາບເປັນຢ່າງນັ້ນ, ມີຄວາມເປັນຢ່າງນັ້ນເປັນທຳມະດາ, ບໍ່ລ່ວງພົ້ນຄວາມເປັນຢ່າງນັ້ນໄປໄດ້. ເປົ້າໝາຍຄືການຍອມຮັບຄວາມຈິງ, ສັດຈະທຳ, ເພື່ອທຳລາຍຄວາມທະນົງຕົວ, ຄວາມເມົາໃນໄວໜຸ່ມ ແລະ ຄວາມເມົາໃນຊີວິດ. ເມື່ອເຫັນຈຸດຈົບຂອງຮ່າງກາຍຊັດເຈນ, ຈິດຈະຄາຍຄວາມຍຶດຖືລົງ. ເຈັດ ການຮູ້ແຈ້ງອະລິຍະສັດສີ່ຄູ່ແບບວົງຈອນ. ໃນພາກປະຕິບັດ, ການເຫັນອະລິຍະສັດສີ່ບໍ່ໄດ້ມາລຽງຂໍ້ໜຶ່ງ ສອງ ສາມ ສີ່ສະເໝີໄປ, ແຕ່ມັກຈະມາແບບນີ້: ເຫັນທຸກ, ຕົວຢ່າງ, ເຫັນຄວາມບໍ່ສະບາຍໃຈ. ເຫັນສະມຸໄທ, ສະຕິລະນຶກໄດ້ທັນທີວ່າ ອໍ ມື້ກີ້ໄປຢາກໄດ້ອັນນັ້ນ, ມັນຈຶ່ງທຸກ. ເກີດນິໂລດ, ພໍເຫັນຕົວຢາກປຸບ, ຕົວຢາກດັບລົງປັບ, ຄວາມທຸກດັບທັນທີ. ເປັນມັກ, ຂະບວນການທີ່ສະຕິ ແລະ ປັນຍາທຳງານຮ່ວມກັນນັ້ນລະຄືມັກ. ການຮູ້ແຈ້ງໃນສະຕິປັດຖານສູດ ຄືການເຫັນວົງຈອນນີ້ໝູນໄວໃນຈິດປັດຈຸບັນ. ໃນມະຫາສະຕິປັດຖານສູດຍັງມີລາຍລະອຽດທີ່ເປັນກົນໄກການທຳງານຂອງຈິດ ແລະ ຄຳນິຍາມສະເພາະທີ່ພະພຸດທະເຈົ້າຕັດໄວ້ຢ່າງລະອຽດລະອໍ, ເຊິ່ງເຮົາຍັງບໍ່ໄດ້ລົງເລິກໃນຄັ້ງກ່ອນ. ນີ້ຄືປະເດັນສຳຄັນທີ່ເຫຼືອຢູ່ເພື່ອໃຫ້ການສຶກສາຂອງທ່ານສົມບູນແບບທີ່ສຸດ. ໜຶ່ງ, ທີ່ຢູ່ຂອງຕັນຫາ 60 ຈຸດຍຸດທະສາດທີ່ຕ້ອງເຝົ້າລະວັງ. ໃນໝວດສັດຈະບັນພະ ທຸກຂະສະມຸໄທ ເຫດໃຫ້ເກີດທຸກ, ພະພຸດທະເຈົ້າບໍ່ໄດ້ບອກພຽງແຄ່ວ່າຕັນຫາເກີດຂຶ້ນ, ແຕ່ພະອົງຊີ້ເປົ້າອູຢ່າງຊັດເຈນເຖິງ 60 ຈຸດ ອາຍະຕະນະພາຍໃນ ແລະ ພາຍນອກ ທີ່ຕັນຫາມັກຈະເຂົ້າໄປຝັງໂຕຢູ່. ນີ້ຄືແຜນທີ່ສະໜາມຮົບຂອງນັກປະຕິບັດ. ພະອົງຖາມວ່າ, ຕັນຫານັ້ນເມື່ອຈະເກີດຍ່ອມເກີດໃນທີ່ໃດ? ເມື່ອຈະຕັ້ງຢູ່ຍ່ອມຕັ້ງຢູ່ໃນທີ່ໃດ? ຄຳຕອບຄື, ສິ່ງໃດເປັນທີ່ຮັກເປັນທີ່ພໍໃຈໃນໂລກ ອຸປິຍະຮູບ ສາຕະຮູບ ໄດ້ແກ່ 10 ໝວດ, ໝວດລະຫົກຢ່າງ, ລວມ 60 ຢ່າງ, ອາຍະຕະນະພາຍໃນ ຕາ, ຫູ, ດັງ, ລີ້ນ, ກາຍ, ໃຈ. ອາຍະຕະນະພາຍນອກ ຮູບ, ສຽງ, ກິ່ນ, ລົດ, ສຳຜັດ, ທຳມາລົມ, ວິນຍານ, ການຮັບຮູ້, ການເຫັນ, ການໄດ້ຍິນ, ສຳຜັດ, ການກະທົບທາງຕາ, ຫູ, ເວທະນາ, ຄວາມຮູ້ສຶກທີ່ເກີດຈາກສຳຜັດນັ້ນ, ສັນຍາ, ຄວາມຈື່ໄດ້ໝາຍຮູ້ໃນຮູບ, ສຽງ, ສັນເຈດຕະນາ, ຄວາມຈົງໃຈ, ຄວາມຄິດອ່ານ, ຕັນຫາ, ຄວາມຢາກໄດ້ໃນຮູບ, ສຽງ, ວິຕົກ, ຄວາມຕຶກນຶກເຖິງ, ວິຈານ, ຄວາມຕອງໃນອາລົມນັ້ນ. ຈຸດປະຕິບັດ ໃຫ້ສັງເກດວ່າຄວາມຢາກບໍ່ໄດ້ລອຍມາຈາກອາກາດ. ມັນມັກຈະແຝງມາກັບຄວາມຄິດເຖິງ ຄືວິຕົກ ຫຼື ຄວາມຈື່ໄດ້ ສັນຍາ ໃນສິ່ງທີ່ເຮົາມັກ. ຖ້າຮູ້ທັນ 60 ຈຸດນີ້, ຕັນຫາຈະບໍ່ມີບ່ອນເກີດ. ສອງ, ນິຍາມຂອງຄວາມທຸກທາງໃຈ ອູຢ່າງລະອຽດ ຫ້າລະດັບ. ໃນນິຍາມຂອງທຸກ, ພະອົງແຍກແຍະອາການຂອງຄວາມທຸກໃຈໄວ້ຫ້າຄຳສັບ ເພື່ອໃຫ້ເຮົາວິນິດໄສອາການຕົວເອງໄດ້ຖືກຕ້ອງ. ໂສກະ, ຄວາມແຫ້ງໃຈ, ຫ່ຽວແຫ້ງພາຍໃນ. ອາການຄືຊຶມເສົ້າ, ບໍ່ມີແຮງ. ປະລິເທວະ, ຄວາມຮ້ອງໄຫ້, ຮ່ຳໄຫ້ອຳພັນ. ອາການຄືການລະບາຍອອກມາທາງວາຈາ. ທຸກຂະ, ຄວາມທຸກກາຍ. ໂທມະນັດສະ, ຄວາມທຸກໃຈ, ຄວາມເສຍໃຈ, ຄວາມນ້ອຍໃຈ. ອຸປາຍາດ, ຄວາມຄັບແຄ້ນໃຈ, ຄວາມໝົດອາໄລຕາຍຢາກ. ມັນຄືຄວາມທຸກທີ່ໜັກທີ່ສຸດ, ປຽບເໝືອນການຕົ້ມນ້ຳຈົນແຫ້ງຂອດເຫຼືອແຕ່ຄວາມໄໝ້ເກຣຽມ. ຈຸດປະຕິບັດ, ເວລາທຸກຢ່າເໝົາລວມວ່າທຸກ. ໃຫ້ແຍກແຍະວ່າຕອນນີ້ກຳລັງກະໂສກເສົ້າອຸຊຶມ ຫຼື ກຳລັງກະອຸປາຍາດແຄ້ນໃຈ. ການຮູ້ຊື່ ແລະ ອາການທີ່ຖືກຕ້ອງຈະຊ່ວຍໃຫ້ຈິດຖອນໂຕອອກມາເປັນຜູ້ເບິ່ງໄດ້ງ່າຍຂຶ້ນ. ສາມ, ລາຍລະອຽດຂອງຈະສຳມາວາຍາມະ ອີ ຄວາມພຽນຊອບສີ່. ໃນໝວດມັກມີອົງແປດ ທຸກຂະນິໂຣດຄາມິນີປະຕິປະທາ, ຄຳວ່າຄວາມພຽນ ຄືອັດຕາປີ ໃນທີ່ນີ້ມີຂັ້ນຕອນປະຕິບັດສີ່ຢ່າງຄື ສຳມະປະທານສີ່ ສັງວອນປະທານ, ພຽນລະວັງບໍ່ໃຫ້ບາບອະກຸສົນທີ່ຍັງບໍ່ເກີດເກີດຂຶ້ນ, ປິດກັ້ນທາງເຂົ້າ. ປະຫານປະທານ, ພຽນລະ, ກຳຈັດບາບອະກຸສົນທີ່ເກີດຂຶ້ນແລ້ວໃຫ້ໝົດໄປ. ພາວະນາປະທານ, ພຽນສ້າງກຸສົນ, ຄວາມດີ ທີ່ຍັງບໍ່ເກີດໃຫ້ເກີດຂຶ້ນ. ອະນຸລັກຂະນາປະທານ, ພຽນຮັກສາກຸສົນທີ່ເກີດຂຶ້ນແລ້ວໃຫ້ຕັ້ງຢູ່ ແລະ ຈະເລີນຍິ່ງຂຶ້ນ. ຈຸດສຳຄັນ, ຫຼາຍຄົນເຂົ້າໃຈຜິດວ່າການປະຕິບັດທຳຄືການປ່ອຍວາງໂອຢ່າງດຽວ. ແຕ່ແທ້ຈິງແລ້ວຕ້ອງມີຄວາມພຽນອີໃນການສ້າງກຸສົນນຳ. ເຊັ່ນ, ພຽນສ້າງສະຕິໃຫ້ຕໍ່ເນື່ອງ. ສີ່, ຄວາມສຳພັນກັບປະຕິດຈະສະມຸບປາດ, ວົງຈອນເຫດ ແລະ ຜົນ. ໃນທ້າຍຂອງທຸກບັນພະ ຢູ່ໃນປະໂຫຍກທີ່ວ່າ ພິຈາລະນາເຫັນທຳມະຊາດຂອງການເກີດຂຶ້ນ ສະມຸທະຍະທຳມາ ແລະ ການເສື່ອມໄປ ວະຍະທຳມາ, ນັ້ນຄືການເຊື່ອມໂຍງສະຕິປັດຖານເຂົ້າກັບປະຕິດຈະສະມຸບປາດ. ບໍ່ແມ່ນແຄ່ເຫັນປາກົດການ, ແຕ່ຕ້ອງເຫັນເຫດປັດໄຈ. ຕົວຢ່າງ, ບໍ່ແມ່ນເຫັນແຄ່ສຽງ, ແຕ່ເຫັນວ່າເພາະມີຫູ ມີສຽງ ມີວິນຍານ ຈຶ່ງເກີດຜັດສະ. ເມື່ອຜັດສະດັບ, ເວທະນາ, ຄວາມພໍໃຈໃນສຽງກໍດັບ. ການເຫັນແບບນີ້ຈະທຳລາຍຄວາມເຊື່ອເລື່ອງຄືຕົວຕົນ ຄືອັດຕາ ໄດ້ຢ່າງສິ້ນເຊີງ, ເພາະເຫັນແຕ່ກະແສຂອງເຫດປັດໄຈໄຫຼໄປມາ. ຫ້າ, ເທັກນິກການປັບອິນຊີດ້ວຍຄືໂພດຊົງເຈັດ. ໃນໝວດທຳມານຸປັດສະນາ, ໂພດຊົງເຈັດບໍ່ແມ່ນພຽງແຕ່ລາຍຊື່ທຳມະ, ແຕ່ເປັນເຄື່ອງມືປັບສົມດຸນຈິດ. ເມື່ອຈິດຫົດຫູ່, ຫ້າມຈະເລີນປັດສັດທິ, ສະມາທິ, ອຸເບກຂາ, ເພາະຈະຍິ່ງຫຼັບ. ໃຫ້ໃຊ້ທຳມະວິຈະຍະ, ໄຕ່ຕອງທຳ, ວິລິຍະ, ປຸກຄວາມພຽນ, ປີຕິ, ສ້າງຄວາມໃຈຟູ. ເມື່ອຈິດຟຸ້ງຊ່ານ, ຫ້າມຈະເລີນທຳມະວິຈະຍະ, ວິລິຍະ, ປີຕິ, ເພາະຈະຍິ່ງຟຸ້ງ. ໃຫ້ໃຊ້ປັດສັດທິ, ຜ່ອນຄາຍ, ສະມາທິ, ເຮັດໃຫ້ສະຫງົບ, ອຸເບກຂາ, ວາງເສີຍ. ສ່ວນສະຕິຕ້ອງໃຊ້ໃນທຸກກໍລະນີ, ປຽບເໝືອນເກືອທີ່ໃສ່ໃນແກງທຸກຊະນິດ. ຫົກ, ບໍລິບົດສະຖານທີ່, ຄົນກຸລຸກເປັນຫຍັງຕ້ອງທີ່ນີ້? ຂໍ້ສັງເກດທາງປະຫວັດສາດທີ່ໜ້າສົນໃຈໃນພະສູດນີ້ຄື ພະພຸດທະເຈົ້າສະແດງທີ່ນິຄົມກຳມາດສະທຳມະຄົນກຸລຸກ. ຄວາມສຳຄັນ, ຊາວຄົນກຸລຸ ປັດຈຸບັນຄືແຖບເດລີ ເນປານ. ໃນສະໄໝນັ້ນຂຶ້ນຊື່ວ່າເປັນຜູ້ມີສຸຂະພາບແຂງແຮງ, ມີສະຕິປັນຍາດີ ແລະ ຢູ່ດີກິນດີ. ບົດຮຽນ: ພະທຳຂັ້ນສູງສຸດ, ສະຕິປັດຖານ, ເໝາະສົມກັບຜູ້ທີ່ມີຄວາມພ້ອມທາງກາຍ ແລະ ໃຈລະດັບໜຶ່ງ. ການຮັກສາສຸຂະພາບຮ່າງກາຍໃຫ້ແຂງແຮງ ແລະ ຢູ່ໃນສິ່ງແວດລ້ອມທີ່ສັບປະຍະເປັນປັດໄຈເກື້ອໜູນໃຫ້ຈະເລີນປັນຍາໄດ້ໄວຂຶ້ນ. 7. ການຕີຄວາມຄືທາງສາຍເອກ ອູຄຳວ່າ ເອກາຍະໂນ ມັກໂຄ ມີນັກປາດຕີຄວາມໄວ້ຫ້າຄວາມໝາຍທີ່ເລິກເຊິ່ງ ເພື່ອຢືນຢັນຄວາມສຳຄັນຂອງພະສູດນີ້. ທາງຂອງຜູ້ດຽວ, ຜູ້ໄປຕ້ອງໄປຄົນດຽວ, ປ່ຽວກາຍປ່ຽວໃຈຈາກກິເລດ, ວິເວກ. ທາງສາຍດຽວ ເປັນເສັ້ນທາງທີ່ພະພຸດທະເຈົ້າພະອົງດຽວຄົ້ນພົບ. ທາງເພື່ອຈຸດໝາຍດຽວ, ມຸ່ງໄປສູ່ພະນິບພານເທົ່ານັ້ນ, ບໍ່ແຍກໄປທາງອື່ນ, ຕ້ອງໄປໃນທາງດຽວ, ໝາຍເຖິງຕ້ອງຮວບຮວມຈິດມາຢູ່ທີ່ຖານດຽວ, ເຊັ່ນ ລົມຫາຍໃຈ, ກ່ອນຈຶ່ງຈະເດີນທາງໄດ້. ທາງເອກ ເປັນທາງທີ່ປະເສີດທີ່ສຸດໃນບັນດາທາງທັງຫຼາຍ. ສະຫຼຸບພາບລວມສຸດທ້າຍ, ມະຫາສະຕິປັດຖານສູດຄືຄູ່ມືການໃຊ້ຊີວິດຂອງມະນຸດ. ມັນບອກເຮົາວ່າໃຫ້ເບິ່ງໂລກ, ກາຍໃຈ ຕາມຄວາມເປັນຈິງ, ບໍ່ແມ່ນຕາມທີ່ເຮົາຢາກໃຫ້ເປັນ. ໃຫ້ຢູ່ກັບປັດຈຸບັນດ້ວຍສະຕິ ແລະ ສຳປະຊັນຍະ. ໃຫ້ເຫັນທຸກຢ່າງເປັນຂະບວນການເກີດດັບ ເພື່ອບໍ່ໃຫ້ຍຶດໝັ້ນຖືໝັ້ນ. ຈຸດຈົບຄືຄວາມອິດສະຫຼະ, ນິບພານ. ຍັງມີແງ່ມຸມລະອຽດອ່ອນ ແລະ ເຄັດລັບເຊີງເລິກທີ່ຊ່ອນຢູ່ໃນພະສູດນີ້, ເຊິ່ງເປັນປະໂຫຍດມະຫາສານສຳລັບຜູ້ທີ່ຕ້ອງການຄວາມກະຈ່າງແຈ້ງໃນການປະຕິບັດ ແລະ ການສອນ. ນີ້ແມ່ນຈຸດສຳຄັນເພີ່ມເຕີມທີ່ຂຸດຄົ້ນມາຈາກເນື້ອໃນພະບາລີ ແລະ ອັດຖະກະຖາ, ຄຳອະທິບາຍຂະຫຍາຍຄວາມ, ເພື່ອໃຫ້ທ່ານໄດ້ຂໍ້ມູນທີ່ຄົບຖ້ວນທີ່ສຸດ. 1. ຄວາມໝາຍເລິກເຊິ່ງຂອງຄຳວ່າ ອານຸປັດສະນາ, ຊື່ເຕັມຂອງວິຊານີ້ຄື ກາຍານຸປັດສະນາ, ເວທະນານຸປັດສະນາ. ຄຳວ່າ ອານຸປັດສະນາ ບໍ່ໄດ້ແປວ່າ ເບິ່ງ ປັດສະນາ ຊື່, ແຕ່ມາຈາກ ອານຸ ແປວ່າ ເນືອງ, ບ່ອຍ, ທີ່, ຕາມຫຼັງ. ປັດສະນາ ແປວ່າ ການເຫັນແຈ້ງ. ຈຸດສຳຄັນ, ການປະຕິບັດບໍ່ແມ່ນການນັ່ງເບິ່ງໃຫ້ເຫັນເທື່ອດຽວແລ້ວບັນລຸ, ແຕ່ແມ່ນການຕາມເບິ່ງເນືອງ, ຕ້ອງເບິ່ງຖີ່ຈົນກະທັ່ງຈິດມັນຈື່ຈຳສະພາວະນັ້ນໄດ້. ປຽບເໝືອນການຢອດນ້ຳໃສ່ຕຸ່ມ, ຢອດເທື່ອລະຢອດ, ແຕ່ຢອດຖີ່ນ້ຳຈຶ່ງເຕັມຕຸ່ມໄດ້. ສະຕິກໍເຊັ່ນກັນ, ຕ້ອງສະສົມຂະນະຈິດທີ່ຮູ້ສຶກໂຕໃຫ້ຕໍ່ເນື່ອງທີ່ສຸດ. 2. ອຸປະມາເລື່ອງຄືຖົງໃສ່ເມັດພືດ, ຄວາມເປັນກາງຂອງຜູ້ເບິ່ງ. ໃນໝວດປະຕິກູນມະນະສິການ, ພິຈາລະນາອາການ 32, ພະພຸດທະເຈົ້າປຽບທຽບໄວ້ຢ່າງເຫັນພາບວ່າ, ປຽບເໝືອນຖົງທີ່ມີປາກສອງຂ້າງ, ຮ່າງກາຍທີ່ມີເມັດພືດຊະນິດຕ່າງກັນຈຸຢູ່ເຕັມ. ບຸລຸດຜູ້ມີຕາດີ, ສະຕິ, ແກະຖົງນັ້ນອອກແລ້ວພິຈາລະນາເຫັນວ່າ ອັນນີ້ເຂົ້າເປືອກ, ອັນນີ້ຖົ່ວຂຽວ, ອັນນີ້ງາ. ລາຍລະອຽດທີ່ຕ້ອງເນັ້ນ, ບຸລຸດຜູ້ມີຕາດີ ໝາຍເຖິງສະຕິ ແລະ ປັນຍາ. ການຢືນເບິ່ງ, ຄົນທີ່ແກະຖົງເບິ່ງລາວຢືນຢູ່ຂ້າງນອກຄືຖົງ. ລາວບໍ່ໄດ້ລົງໄປຢູ່ໃນຖົງ. ການປະຕິບັດ, ເວລາເຮົາເບິ່ງຮ່າງກາຍ, ຜົມ, ຂົນ, ເລັບ, ຟັນ, ໃຫ້ເບິ່ງດ້ວຍຄວາມຮູ້ສຶກທີ່ແຍກອອກມາ, ບໍ່ແມ່ນຄືເຮົາເປັນຜົມ ຫຼື ຜົມຂອງເຮົາ. ແຕ່ເຫັນວ່າມັນຄືວັດຖຸທາດກອງໜຶ່ງທີ່ວາງຢູ່ທີ່ຈິດໄປຮູ້ເຂົ້າ, ນີ້ຄືເຄັດລັບການຖອນຄວາມຍຶດຖືໃນກາຍ. 3. ຄວາມລັບຂອງອິລິຍາບົດປິດບັງທຸກຂັງ. ໃນໝວດອິລິຍາບົດ, ຍ່າງ, ຢືນ, ນັ່ງ, ນອນ, ມີຈຸດທີ່ນັກປະຕິບັດມັກເບິ່ງຂ້າມຄື ເປັນຫຍັງເຮົາຈຶ່ງປ່ຽນທ່າ? ປົກກະຕິຄົນເຮົາປ່ຽນທ່າເພາະຕັນຫາ ຢາກສະບາຍ. ນັ່ງດົນເມື່ອຍກໍຢາກລຸກ. ໃນມຸມຂອງສະຕິປັດຖານ, ການປ່ຽນອິລິຍາບົດມີໄວ້ເພື່ອແກ້ທຸກ, ຖ້ານັ່ງຕະຫຼອດໄປເຮົາຈະຕາຍ, ທຸກບີບຄັ້ນ. ເຮົາຈຶ່ງຕ້ອງຢືນ. ຖ້າຢືນຕະຫຼອດໄປເຮົາກໍທຸກ. ເຮົາຈຶ່ງຕ້ອງນອນ. ຄວາມຈິງທີ່ຖືກປິດບັງ, ອິລິຍາບົດມັນບັງແຕ່ຄວາມທຸກເອົາໄວ້. ເຮົາຂັບໜີນິດໜຶ່ງ ຄວາມທຸກກໍຫາຍໄປ, ເຮົາເລີຍຫຼົງວ່າກາຍນີ້ເປັນສຸກ. ວິທີປະຕິບັດເພີ່ມເຕີມ, ກ່ອນຈະປ່ຽນທ່າທຸກຄັ້ງ ໃຫ້ຖາມໂຕເອງວ່າ ປ່ຽນຍ້ອນຢາກ, ກິເລດ ຫຼື ປ່ຽນເພື່ອແກ້ທຸກ? ເບິ່ງແລກາຍ, ຖ້າເຫັນວ່າທຸກບີບຄັ້ນຈຶ່ງປ່ຽນ, ຈະເກີດປັນຍາເຫັນທຸກຂະສັດຈະທັນທີ. 4. ເຕັກນິກການດັບນິວອນດ້ວຍອາຫານ ແລະ ອານາຫານ. ໃນລາຍລະອຽດຂອງພະອະພິທຳທີ່ຂະຫຍາຍຄວາມສູດນີ້ ໄດ້ລະບຸວິທີແກ້ນິວອນ, ສິ່ງກັ້ນຈິດ ໄວ້ຊັດເຈນວ່າ ແຕ່ລະໂຕມີອາຫານ, ສິ່ງທີ່ເຮັດໃຫ້ມັນເກີດ ແລະ ອານາຫານ, ສິ່ງທີ່ເຮັດໃຫ້ມັນດັບ. ກາມະສັນທະ, ຄວາມພໍໃຈທາງເພດ, ວັດຖຸ, ອາຫານ, ການໃສ່ໃຈໃນຄວາມງາມ, ສຸພະນິມິດ. ທາງແກ້, ພິຈາລະນາຄວາມບໍ່ງາມ, ອະສຸພະ ຫຼື ຄວາມສີກຫຼໍ່ຂອງຮ່າງກາຍ. ພະຍາບາດ, ຄວາມໂກດ, ອາຫານ, ການໃສ່ໃຈໃນສິ່ງທີ່ຂັດໃຈ, ປະຕິຄະນິມິດ. ທາງແກ້, ຈະເລີນເມດຕາ, ຫວັງດີ ແລະ ອຸເບກຂາ, ກຳມະສະກົດຕາຍານ, ເຊື່ອເລື່ອງກຳ. ຖີນະມິດທະ ຄວາມງ່ວງຫົດຫູ່, ອາຫານ, ຄວາມຂີ້ຄ້ານ, ການກິນຫຼາຍເກີນໄປ, ຄວາມເບື່ອໜ່າຍ. ທາງແກ້, ປ່ຽນອິລິຍາບົດ, ເຮັດທີ່ແຈ້ງ, ຄິດເຖິງຄວາມຕາຍ, ລະນຶກເຖິງຄວາມພຽນ, ວິລິຍາຣຳພະ. ອຸດທັດຈະ ຄວາມຟຸ້ງຊ່ານ, ອາຫານ, ຄວາມບໍ່ສະຫງົບໃຈ. ທາງແກ້, ຮຽນຮູ້ພະສູດ, ສອບຖາມຜູ້ຮູ້, ເພີ່ມປັນຍາ, ເຮັດສະມາທິ. ວິຈິກິດຖາ ຄວາມສົງໄສ, ອາຫານ, ການບໍ່ໃສ່ໃຈ, ອະໂຍນິໂສ. ທາງແກ້, ສຶກສາທຳມະໃຫ້ເຂົ້າໃຈແຈ້ງ, ຢ່າປ່ອຍໃຫ້ຄ້າງຄາ. ຫ້າ ອຸປາທານຂັນຫ້າ ກັບຄຳວ່າ ດີ ໂດຍຫຍໍ້ ອີ ໃນຕອນທ້າຍຂອງເລື່ອງທຸກ ອະລິຍະສັດສີ່ ພະອົງຕັດວ່າ ສັງຄິດເຕນະ ປັນຈຸປາທານັກຂັນທາ ທຸກຂາ ດີ ໂດຍຫຍໍ້ ອຸປາທານຂັນທັງຫ້າເປັນທຸກ. ເປັນຫຍັງຕ້ອງຄືໂດຍຫຍໍ້? ເພາະຄວາມທຸກທັງໝົດໃນໂລກນີ້ ເກີດ, ແກ່, ເຈັບ, ຕາຍ, ໂສກເສົ້າ ມັນລວມລົງມາຢູ່ທີ່ຈຸດດຽວຄື ການເຂົ້າໄປຍຶດຖື ອຸປາທານ ໃນກາຍ ແລະ ໃຈວ່າເປັນຂອງເຮົາ. ລາຍລະອຽດເພີ່ມເຕີມ, ຖ້າຂັນຫ້າ ກາຍໃຈ ປ່ຽນແປງ ຫຼື ແຕກສະຫຼາຍ ແຕ່ເຮົາບໍ່ຍຶດ, ບໍ່ມີອຸປາທານ, ມັນກໍເປັນພຽງທຳມະຊາດທີ່ແຕກສະຫຼາຍ, ບໍ່ມີຄວາມທຸກໃຈ. ດັ່ງນັ້ນ, ຕົວບັນຫາບໍ່ແມ່ນກິຂັນຫ້າຄືໂລກ, ແຕ່ແມ່ນອຸປາທານຄືຄວາມຍຶດຂອງເຮົາເອງ. ຫົກ ລາຍລະອຽດຂອງຈະສຳມາວາຈາ ການເວົ້າຊອບສີ່ ໃນມັກມີອົງແປດ ຫຼາຍຄົນຈື່ໄດ້ແຄ່ຫ້າມເວົ້າຕົວະ. ແຕ່ໃນສູດນີ້ລະບຸລະອຽດເຖິງສີ່ປະເພດທີ່ຕ້ອງລະວັງໃນການສື່ສານ ແລະ ການເຜີຍແຜ່ທຳ, ມຸສາວາດ ເວົ້າຕົວະ, ບິດເບືອນຄວາມຈິງ. ປິສຸນາວາດ ເວົ້າສຽດສີ, ຍຸຍົງໃຫ້ແຕກແຍກ. ພະລຸສະວາດ ເວົ້າຄຳຫຍາບ, ຄຳທີ່ເຮັດໃຫ້ຄົນຟັງເຈັບຊ້ຳນ້ຳໃຈ, ເຖິງຈະສຸພາບແຕ່ເຈດຕະນາຮ້າຍກໍນັບວ່າຫຍາບ. ສຳພັບປະລາປະ ເວົ້າເພ້ອເຈີ້, ເວົ້າເລື່ອງບໍ່ມີປະໂຫຍດ, ບໍ່ຖືກກາລະເທສະ, ບໍ່ມີຫຼັກຖານອ້າງອີງ. ສຳລັບນັກເຜີຍແຜ່ທຳ, ຂໍ້ສີ່ສຳຄັນຫຼາຍ. ການເວົ້າທຳມະຕ້ອງມີຫຼັກຖານ, ພຸດທະວະຈະນະ ອ້າງອີງສະເໝີ, ບໍ່ຄວນເວົ້າລອຍຕາມຄວາມຄິດເຫັນສ່ວນຕົວ. ເຈັດ ວົງຈອນ ກິສັງໂຍດ ເຄື່ອງຜູກໃນອາຍະຕະນະ. ໃນໝວດອາຍະຕະນະຫົກ ພະອົງເນັ້ນວ່າບໍ່ແມ່ນແຄ່ຮູ້ອີຕາກໍກັບກິຮູບ, ແຕ່ຕ້ອງຮູ້ອີສັງໂຍດ ເຄື່ອງຜູກທີ່ເກີດຂຶ້ນ. ສັງໂຍດປຽບເໝືອນຫຍັງ? ພະອົງປຽບວ່າ ງົວຂາວຕາຜູກຕິດກັບງົວດຳຮູບດ້ວຍເຂເຊືອກສັງໂຍດ. ງົວຂາວບໍ່ແມ່ນບັນຫາ, ງົວດຳບໍ່ແມ່ນບັນຫາ, ເຊືອກຕ່າງຫາກທີ່ເປັນບັນຫາ. ຄວາມໝາຍ, ການມີຕາດີບໍ່ຜິດ, ການມີຮູບງາມໃນໂລກບໍ່ຜິດ. ພະອະລະຫັນກໍເຫັນຮູບງາມ, ແຕ່ທ່ານຄືບໍ່ມີເຊືອກ, ຄືບໍ່ມີຄວາມຍິນດີຍິນຮ້າຍຜູກຕິດໄວ້. ການປະຕິບັດຄືການຕັດເຊືອກ, ບໍ່ແມ່ນການຂວັດຕາອອກ ຫຼື ທຳລາຍຮູບ. ຂໍ້ມູນຊຸດນີ້ຖືວ່າເປັນຈິກຊໍຕົວສຸດທ້າຍທີ່ຈະເຮັດໃຫ້ພາບຂອງມະຫາສະຕິປັດຖານສູດສົມບູນຄົບຖ້ວນທັງທາງທິດສະດີ ແລະ ທາງປະຕິບັດ. ທ່ານສາມາດນຳໄປໃຊ້ຂະຫຍາຍຄວາມໄດ້ຢ່າງໝັ້ນໃຈວ່າ ນີ້ຄືຄຳສອນທີ່ລະອຽດລະອໍຕາມແນວທາງເດີມແທ້. ພະທຳຂອງພະພຸດທະເຈົ້ານັ້ນ ຍິ່ງພິຈາລະນາກໍຍິ່ງພົບແງ່ມຸມທີ່ສຸຂຸມລຸ່ມເລິກ. ຖ້າທ່ານຕ້ອງການຂໍ້ມູນແບບລະດັບຜູ້ຊ່ຽວຊານ ເພື່ອນຳໄປອະທິບາຍໃຫ້ຜູ້ທີ່ສົນໃຈປະຕິບັດຢ່າງຈິງຈັງ ຫຼື ນັກສຶກສາພະໄຕປິດົກ, ນີ້ຄືເກັດຄວາມຮູ້ລະດັບເລິກທີ່ຍັງເຫຼືອຢູ່. ໜຶ່ງ ຄວາມໝາຍຂອງຄຳວ່າ ສະຕິປັດຖານ ການໄປທີ່ຖືກຕ້ອງທີ່ສຸດ. ຄຳວ່າ ສະຕິປັດຖານ ມາຈາກການປະສົມຄຳວ່າ ສະຕິ ຄວາມລະນຶກໄດ້, ອຸປັດຖານ ການເຂົ້າໄປຕັ້ງໄວ້, ການເຂົ້າໄປຮອງຮັບ ຫຼື ການດິງລົງໄປ. ຄວາມໝາຍທີ່ແທ້ຈິງ ມັນບໍ່ແມ່ນພຽງແຕ່ມີສະຕິແບບທົ່ວໄປ, ແຕ່ມັນຄືການເອົາສະຕິເຂົ້າໄປຕັ້ງໝັ້ນຢ່າງແນບແໜ້ນໃນອາລົມນັ້ນ. ອຸປະມາ ປຽບເໝືອນການໂຍນກ້ອນຫີນລົງນ້ຳ, ກ້ອນຫີນຈະຈົມດິງລົງໄປເຖິງກົ້ນ, ບໍ່ແມ່ນຟູຢູ່ໜ້ານ້ຳ. ການປະຕິບັດສະຕິປັດຖານ ຈິດຈະຕ້ອງຈົດຈ່ອແນບແໜ້ນກັບກາຍເວທະນາຈິດທຳ, ບໍ່ແມ່ນຮູ້ແບບຜິວເຜີນ. ສອງ ເປັນຫຍັງຕ້ອງເທດທີ່ອຸຄົນກຸດຸກ? ສະພາບແວດລ້ອມມີຜົນຕໍ່ການປະຕິບັດ. ໃນອັດຖະກະຖາ ຄຳພີອະທິບາຍ ໄດ້ບັນທຶກເລື່ອງລາວທີ່ໜ້າສົນໃຈວ່າ ຊາວຄວນກຸລຸ ບ່ອນທີ່ສະແດງພະສູດນີ້ ມີວັດທະນະທຳການຈະເລີນສະຕິທີ່ເຂັ້ມແຂງຫຼາຍ. ເລື່ອງເລົ່າເຖິງຂັ້ນທີ່ວ່ານົກແກ້ວ, ນົກຂຸນທອງ ຫຼື ຄົນຮັບໃຊ້ທີ່ຕັກນ້ຳກໍຍັງຖາມກັນວ່າ ມື້ນີ້ເຈົ້າຈະເລີນສະຕິປັດຖານຂໍ້ໃດ? ຖ້າໃຜຕອບບໍ່ໄດ້ ຈະຖືກເບິ່ງວ່າເປັນຄົນບໍ່ທັນສະໄໝ ຫຼື ໃຊ້ຊີວິດໂມຄະ ເປົ່າປະໂຫຍດ. ບົດຮຽນສຳລັບເຮົາ, ການຈະເລີນສະຕິປັດຖານຈະໄດ້ຜົນດີໄວ ຖ້າເຮົາຢູ່ໃນສັງຄົມກັນລະຍານະມິດ ຫຼື ສ້າງສະພາບແວດລ້ອມທີ່ເອື້ອອຳນວຍຕໍ່ການປະຕິບັດ, ບໍ່ແມ່ນຢູ່ໃນວົງທີ່ຊວນກັນຫຼົງ. ສາມ ຄວາມສຳພັນລະຫວ່າງອານາປານະສະຕິກັບສະຕິປັດຖານ, ຫຼາຍຄົນສັບສົນວ່າຄວນຝຶກອັນໃດ. ຄວາມ ວາມຈິງຄື ໃນສະຕິປັດຖານສູດ ພະອົງຍົກເອົາອານາປານະສະຕິມາເປັນພຽງໜຶ່ງໃນ 21 ວິທີຂອງການເບິ່ງກາຍ ກາຍານຸປັດສະນາ. ແຕ່ຖ້າໃຜຢາກຈະເລີນອານາປານະສະຕິໃຫ້ສົມບູນແບບ ຄົບ 16 ຂັ້ນ ນັ້ນຈະເປັນອີກສູດໜຶ່ງ ອານາປານະສະຕິສູດ. ສະຫຼຸບ, ອານາປານະສະຕິເປັນເນມັງສ່ວນຍ່ອຍທີ່ສຳຄັນທີ່ສຸດຂອງສະຕິປັດຖານ. ສາມາດໃຊ້ລົມຫາຍໃຈເປັນຖານເພື່ອເຊື່ອມໄປຫາເວທະນາ, ຈິດ ແລະ ທຳໄດ້ຄົບທັງສີ່ຖານໃນລົມຫາຍໃຈດຽວ ຖ້າຊຳນານ. ສີ່ ຄວາມລັບຂອງມັດຊິມາປະຕິປະທາ ການປັບອິນຊີຫ້າ ທີ່ພະອົງບອກວ່າບາງຄົນ 7 ປີ, ບາງຄົນ 7 ມື້. ມັນຂຶ້ນຢູ່ກັບການປັບອິນຊີຫ້າໃຫ້ສົມດຸນກັນ, ສັດທາ ຄວາມເຊື່ອ ຕ້ອງສົມດຸນກັບປັນຍາ ຄວາມຮູ້ແຈ້ງ. ຖ້າສັດທາຫຼາຍເກີນຈະງົມງາຍ, ຖ້າປັນຍາຫຼາຍເກີນຈະຂີ້ດື້, ມັກຖຽງ, ຈັບຜິດ, ບໍ່ລົງມືເຮັດ. ວິລິຍະ ຄວາມພຽນ ຕ້ອງສົມດຸນກັບສະມາທິ ຄວາມຕັ້ງໝັ້ນ. ຖ້າພຽນຫຼາຍເກີນ ຈິດຈະຟຸ້ງຊ່ານ, ຖ້າສະມາທິຫຼາຍເກີນ ຈິດຈະຂີ້ຄ້ານ, ຕິດສະຫງົບ, ງ່ວງ. ສະຕິ ຕົວຄຸມເກມ ເປັນຕົວດຽວທີ່ຍິ່ງຫຼາຍຍິ່ງດີ. ສະຕິຈະເປັນຕົວປັບວາວວ່າຕອນນີ້ຄວນເພີ່ມຄວາມພຽນ ຫຼື ຄວນເພີ່ມສະມາທິ. ຫ້າ ອະນັດຕາ ໃນພາກປະຕິບັດ ບໍ່ແມ່ນແຄ່ທ່ອງຈຳ. ຈຸດສຸດຍອດຂອງສະຕິປັດຖານຄືການເຫັນອະນັດຕາ, ຄວາມບໍ່ແມ່ນຕົວຕົນ. ວິທີເຫັນ ບໍ່ແມ່ນການນັ່ງຄິດວ່າຮ່າງກາຍບໍ່ແມ່ນຂອງເຮົາ, ແຕ່ແມ່ນການເຫັນການບັງຄັບບັນຊາບໍ່ໄດ້. ສັ່ງໃຫ້ລົມຫາຍໃຈຢຸດໄດ້ບໍ່? ບໍ່ໄດ້. ສັ່ງໃຫ້ຫົວໃຈຢຸດເຕັ້ນໄດ້ບໍ່? ບໍ່ໄດ້. ສັ່ງໃຫ້ຄວາມໂກດຫາຍໄປດຽວນີ້ໄດ້ບໍ່? ບໍ່ໄດ້. ສັ່ງໃຫ້ຄວາມສຸກຢູ່ນຳເຮົາຕະຫຼອດໄປໄດ້ບໍ່? ບໍ່ໄດ້. ເມື່ອເຫັນວ່າສັ່ງບໍ່ໄດ້ ຈຶ່ງຍອມຮັບວ່າມັນບໍ່ແມ່ນຂອງເຮົາ. ນີ້ຄືການເຫັນອະນັດຕາຜ່ານສະຕິປັດຖານ. ຫົກ ຄວາມແຕກຕ່າງຂອງສະມາທິໃນສູດນີ້. ສະມາທິໃນສະຕິປັດຖານ ສຳມາສະມາທິ ຕ່າງຈາກສະມາທິຂອງລືສີ ຫຼື ໂຍຄີທົ່ວໄປ. ສະມາທິທົ່ວໄປ ເພັ່ງທີ່ອາລົມດຽວໃຫ້ນິ່ງ, ໃຫ້ສະຫງົບ, ບໍ່ຮັບຮູ້ພາຍນອກ. ສະມາທິໃນສະຕິປັດຖານ ລັກຂະນູປະນິໄສຍະຍານ ເປັນຈິດທີ່ຕັ້ງໝັ້ນເພື່ອເຫັນຄວາມປ່ຽນແປງ. ປຽບເໝືອນຄົນທີ່ຢືນຢູ່ແຄມແມ່ນ້ຳຢ່າງໝັ້ນຄົງ, ສະມາທິ ເພື່ອເບິ່ງນ້ຳທີ່ໄຫຼຜ່ານໄປ, ອາລົມທີ່ເກີດດັບ. ບໍ່ແມ່ນການໂດດລົງໄປໃນນ້ຳ ຫຼື ໄປສັ່ງໃຫ້ນ້ຳຢຸດໄດ້. ເຈັດ ສິ່ງທີ່ຄວນລະວັງ, ວິປັດສະນູກິເລດ ກັບດັກຂອງນັກປະຕິບັດ. ຜູ້ທີ່ຈະເລີນສະຕິປັດຖານໄປໄລຍະໜຶ່ງ ຈະພົບກັບສະພາວະທີ່ໜ້າຫຼົງໄຫຼ, ແຕ່ຍັງບໍ່ແມ່ນການບັນລຸ, ເອີ້ນວ່າວິປັດສະນູກິເລດ 10 ເຫັນແສງສະຫວ່າງ, ໂອພາດ, ມີຄວາມຮູ້ແຫຼມຄົມຫຼາຍ, ຍານ, ມີຄວາມສຸກສຸດ, ສຸຂະ, ມີຄວາມອີ່ມໃຈຂົນລຸກ, ປີຕິ, ມີຄວາມສະຫງົບຢ່າງຍິ່ງ, ປັດສັດທິ. ຄຳເຕືອນ, ຖ້າໄປຫຼົງຍຶດຕິດສິ່ງເຫຼົ່ານີ້ວ່າ ເຮົາບັນລຸແລ້ວ ຫຼື ເຮົາເກັ່ງແລ້ວ, ການປະຕິບັດຈະຢຸດທັນທີ. ທາງແກ້, ໃຫ້ໃຊ້ຫຼັກເດີມຄື ສັກແຕ່ວ່າຮູ້. ໃຫ້ຮູ້ວ່າແສງສະຫວ່າງຄວາມສຸກນັ້ນເກີດຂຶ້ນແລ້ວກໍດັບໄປ, ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ. ບົດສະຫຼຸບສຸດທ້າຍສຳລັບການນຳໄປໃຊ້, ພະສູດນີ້ຄືຜົນງານຊິ້ນເອກຂອງການບໍລິຫານຈິດ. ຖ້າທ່ານຈະນຳໄປເຜີຍແຜ່ ໃຫ້ເນັ້ນຢ້ຳປະໂຫຍກທອງຄຳນີ້, ຄວາມພຽນ, ອາຕາປີ, ຄວາມຮູ້ໂຕ, ສຳປະຊາໂນ, ສະຕິ, ສະຕິມາ. ເພື່ອນຳຄວາມຍິນດີ ແລະ ຍິນຮ້າຍອອກຈາກໂລກນີ້ເສຍໃຫ້ໄດ້, ນີ້ຄືຈຸດທີ່ຄົບຖ້ວນບໍລິບູນທີ່ສຸດ ເທົ່າທີ່ປັນຍາສາມັນຊົນຈະຮຽບຮຽງອອກມາໄດ້ຈາກພະໄຕປິດົກ. ນີ້ຄືຄວາມລັບ ແລະ ລາຍລະອຽດຂັ້ນສຸດທ້າຍ ຄືທີ່ກ່ຽວຂ້ອງກັບມະຫາສະຕິປັດຖານສູດ ທີ່ນັກປະຕິບັດລະດັບສູງຄວນຊາບ. ໜຶ່ງ ປິດສະໜາເລື່ອງຜົນຂອງການປະຕິບັດ ເປັນຫຍັງຈຶ່ງບໍ່ກ່າວເຖິງພະໂສດາບັນ? ໃນຕອນທ້າຍຂອງພະສູດ, ພະພຸດທະເຈົ້າຮັບຮອງຜົນພຽງສອງຢ່າງຄື ພະອະລະຫັນ ສິ້ນກິເລດ ແລະ ພະອະນາຄາມີ ຜູ້ບໍ່ກັບມາເກີດໃນໂລກມະນຸດອີກ. ຄຳຖາມ, ແລ້ວພະໂສດາບັນ ຜູ້ເຂົ້າກະແສທຳຂັ້ນຕົ້ນ ແລະ ພະສະກິທາຄາມີຫາຍໄປໃສ? ຄຳຕອບທີ່ເລິກເຊິ່ງ, ມະຫາສະຕິປັດຖານສູດເປັນທາງສາຍເອກທີ່ມຸ່ງກົງສູ່ທີ່ສຸດແຫ່ງທຸກ. ດັ່ງນັ້ນ, ພະອົງຈຶ່ງຊີ້ໄປທີ່ເປົ້າໝາຍສູງສຸດເລີຍ. ຜູ້ທີ່ຈະເລີນສະຕິປັດຖານຢ່າງຖືກຕ້ອງ ແລະ ຕໍ່ເນື່ອງ 7 ປີ 7 ມື້ ຈະຕ້ອງຜ່ານຄວາມເປັນພະໂສດາບັນ ແລະ ສະກິທາຄາມີໄປຢ່າງໄວວາ ໃນລະຫວ່າງການປະຕິບັດນັ້ນເອງ. ມັນຄືການຂຶ້ນລົດດ່ວນທີ່ຈອດສະເພາະປາຍທາງ, ແຕ່ແນ່ນອນວ່າມັນຕ້ອງຜ່ານສະຖານີລະຫວ່າງທາງຢູ່ແລ້ວ. ສອງ ກົນໄກການເກີດໂພດຊົງເຈັດແບບລູກໂສ້, ເຮົາຮູ້ແລ້ວວ່າມີໂພດຊົງເຈັດຂໍ້, ແຕ່ສິ່ງທີ່ສຳຄັນກວ່ານັ້ນຄືລຳດັບການສົ່ງຕໍ່ຂອງມັນ. ມັນເຮັດວຽກຄືກັບການຈຸດໄມ້ຂີດໄຟຕໍ່ກັນ, ເມື່ອສະຕິຕັ້ງໝັ້ນ, ບໍ່ຫຼົງ, ມັນຈະສົ່ງຜົນໃຫ້ເກີດທຳມະວິຈະຍະ, ປັນຍາເລີ່ມເຂົ້າມາໄຕ່ຕອງສິ່ງທີ່ສະຕິຮູ້. ເມື່ອປັນຍາເຫັນຄວາມຈິງ, ເຫັນກິເລດ, ເຫັນທຸກ, ມັນຈະເກີດແຮງຮຶດສູ້ ຄືວິລິຍະ, ຄວາມພຽນ, ໂດຍອັດຕະໂນມັດ. ເມື່ອມີຄວາມພຽນ ແລະ ເລີ່ມລະກິເລດໄດ້, ຈິດຈະໂລ່ງໃຈ, ເກີດເປັນປີຕິ, ຄວາມອີ່ມໃຈ. ເມື່ອຈິດອີ່ມແລ້ວ, ມັນຈະຢຸດດີ້ນຮົນ, ເກີດເປັນປັດສັດທິ, ຄວາມສະຫງົບຜ່ອນຄາຍ. ເມື່ອສະຫງົບແລ້ວ, ຈິດຈະຕັ້ງໝັ້ນແນ່ວແນ່ເປັນສະມາທິ. ເມື່ອຕັ້ງໝັ້ນເຕັມທີ່, ຈິດຈະຖອນໂຕອອກມາເປັນຜູ້ເບິ່ງຢ່າງເປັນກາງ, ເກີດເປັນອຸເບກຂາ. ຈຸດສຳຄັນ, ຖ້າໃຜປະຕິບັດແລ້ວເຄັ່ງຄຽດ, ຂາດປັດສັດທິ ຫຼື ຕື່ນເຕັ້ນຕະຫຼອດ, ຄ້າງຢູ່ປີຕິ, ສະແດງວ່າວົງຈອນຍັງບໍ່ຄົບ. ຕ້ອງປ່ອຍໃຫ້ມັນໄຫຼໄປຈົນເຖິງອຸເບກຂາ. ສາມ, ເຕັກນິກການຈັດການເວທະນາທາງກາຍ, ແຍກລູກສອນສອງດອກ. ໃນເວທະນານຸປັດສະນາ, ເວລາເຈັບປວດ, ເຊັ່ນ ນັ່ງສະມາທິດົນແລ້ວເຈັບຂາ ຫຼື ປ່ວຍໄຂ້, ພະພຸດທະເຈົ້າສອນໃຫ້ແຍກລູກສອນສອງດອກ. ລູກສອນດອກທີໜຶ່ງ, ທາງກາຍ, ຄວາມເຈັບປວດທາງຮ່າງກາຍເປັນທຳມະຊາດຂອງຂັນຫ້າ, ເຖິງແມ່ນພະອະລະຫັນກໍຍັງມີ. ອັນນີ້ຫ້າມບໍ່ໄດ້. ລູກສອນດອກທີສອງ, ທາງໃຈ, ຄວາມທຸກໃຈ, ຄວາມກະວົນກະວາຍ, ຄວາມຢາກໃຫ້ມັນເຊົາເຈັບ. ອັນນີ້ຫ້າມໄດ້. ວິທີປະຕິບັດ, ໃຫ້ໃຊ້ສະຕິໄປຮູ້ທີ່ອາການເຈັບດອກທີໜຶ່ງຊື່ ໂດຍບໍ່ເອົາຄວາມຍິນຮ້າຍຄວາມຄຽດດອກທີສອງເຂົ້າໄປປະສົມ. ເບິ່ງຄວາມເຈັບຄືກັບເບິ່ງວັດຖຸອັນໜຶ່ງທີ່ມັນສະແດງອາການຮ້ອນ ເຄັ່ງຕຶງ ບີບຄັ້ນ, ຜົນເຮົາຈະເຈັບແຕ່ກາຍ ແຕ່ໃຈບໍ່ເຈັບ. ສີ່, ຄວາມໝາຍຂອງສຳມາອາຊີວະໃນບໍລິບົດນັກປະຕິບັດໃນມັກມີອົງແປດ. ປົກກະຕິເຮົາເຂົ້າໃຈວ່າສຳມາອາຊີວະຄືການທຳມາຫາກິນສຸດຈະລິດ. ແຕ່ໃນສູດນີ້, ສຳລັບພະ ຫຼື ນັກປະຕິບັດ, ມັນລະອຽດກວ່ານັ້ນ, ຕ້ອງລະເວັ້ນຈາກການຫຼອກລວງ, ເຮັດທ່າທາງໃຫ້ຄົນນັບຖືວ່າເຄັ່ງຄັດເພື່ອລາບສັກກາລະ. ຕ້ອງລະເວັ້ນຈາກການເວົ້າລຽບຄຽງ, ເວົ້າຫວານລ້ອມໃຫ້ເຂົາເອົາຂອງມາຖວາຍ. ຕ້ອງລະເວັ້ນຈາກການທາຍທັກ ເປັນໝໍດູ, ໃບ້ຫວຍ, ເດົາໂຊກຊະຕາ. ຈຸດສຳຄັນ, ຈິດໃຈທີ່ຈະເລີນສະຕິປັດຖານຕ້ອງເປັນຈິດທີ່ຊື່ກົງ. ຖ້າລ້ຽງຊີວິດດ້ວຍການຫຼອກລວງ, ເຖິງຈະເລັກນ້ອຍ, ສະຕິຈະບໍ່ມີທາງບໍລິສຸດໄດ້, ເພາະພື້ນຖານຈິດບໍ່ສະອາດ. ຫ້າ, ຄວາມລັບຂອງຄຳບໍລິກຳ ບໍ່ມີໃນພະສູດ, ແຕ່ມີໃນອັດຖະກະຖາ. ທ່ານອາດຈະສັງເກດວ່າໃນຕົວພະສູດເອງ, ພະພຸດທະເຈົ້າບໍ່ໄດ້ສອນໃຫ້ທ່ອງວ່າ ພຸດໂທ ຫຼື ຍຸບໜໍພອງໜໍ. ພະອົງສອນພຽງແຄ່ຮູ້ສັດ. ແຕ່ໃນຊັ້ນອັດຖະກະຖາ, ຄຳອະທິບາຍ, ອາຈານລຸ້ນຫຼັງໄດ້ແນະນຳໃຫ້ໃຊ້ຄຳບໍລິກຳ ເພື່ອຊ່ວຍຕຶງຈິດ ສຳລັບຜູ້ເລີ່ມຕົ້ນທີ່ຈິດຍັງບໍ່ມີກຳລັງພໍທີ່ຈະຮູ້ຊື່. ບົດຮຽນ, ການໃຊ້ຄຳບໍລິກຳ ເຊັ່ນ ພອງໜໍຍຸບໜໍ ເປັນອຸບາຍທີ່ດີ. ແຕ່ເມື່ອຈິດຊຳນານແລ້ວ, ຕ້ອງຖິ້ມຄຳບໍລິກຳ ແລ້ວເຂົ້າໄປເຖິງຕົວສະພາວະການທີ່ຮູ້ໂດຍກົງຕາມແບບສະບັບຂອງພະສູດ ຈຶ່ງຈະເກີດປັນຍາສູງສຸດ. ຫົກ, ການເຫັນແຈ້ງແຕກຕ່າງຈາກການຄິດເອົາ ຄືຈຸດຕາຍຂອງນັກປະຕິບັດຫຼາຍຄົນຄື ຈິນຕາມະຍະປັນຍາ, ປັນຍາຈາກການຄິດ. ໃນສູດນີ້ຄຳວ່າເຫັນໝາຍເຖິງເຫັນຂອງຈິງໃນຂະນະນັ້ນ. ຕົວຢ່າງທີ່ຜິດ, ນັ່ງສະມາທິແລ້ວຄິດວ່າ ຮ່າງກາຍນີ້ບໍ່ທ່ຽງໜໍ, ດຽວມັນກໍຕາຍໜໍ, ເນົ່າເປື່ອຍໜໍ. ນີ້ແມ່ນຄວາມຄິດຍັງໃຊ້ບໍ່ໄດ້. ຕົວຢ່າງທີ່ຖືກ, ໃນຂະນະທີ່ຫາຍໃຈເຂົ້າເຫັນອາການເຄັ່ງຄືທີ່ໜ້າເອິກ, ແລ້ວເຫັນອາການເຄັ່ງນັ້ນຫາຍໄປເມື່ອຫາຍໃຈອອກ. ເຫັນຄວາມບໍ່ທ່ຽງຈາກປາກົດການຈິງຕໍ່ໜ້າຕໍ່ຕາໂດຍບໍ່ຕ້ອງທ່ອງ. ເຈັດ, ເປັນຫຍັງຕ້ອງເບິ່ງກະດູກສີຂາວ? ໂອ ທາດກະສິນ. ໃນພາກປ່າຊ້າ ມີຂໍ້ໜຶ່ງທີ່ໃຫ້ເບິ່ງກະດູກເປັນສີຂາວ. ນີ້ເປັນຈຸດເຊື່ອມຕໍ່ລະຫວ່າງວິປັດສະນາກັບສະມະຖະ. ການຈື່ພາບກະດູກສີຂາວສາມາດພັດທະນາໄປເປັນໂອທາດກະສິນ, ກະສິນສີຂາວ, ເພື່ອສ້າງສະມາທິຂັ້ນສູງ, ຊານ, ໄດ້. ແລະເມື່ອຈິດເປັນຊານແລ້ວ, ກໍກັບມາເບິ່ງຄວາມບໍ່ທ່ຽງຂອງຈິດຜູ້ຮູ້ກະສິນນັ້ນອີກເທື່ອໜຶ່ງ. ນີ້ຄືຄວາມຊານສະຫຼາດຂອງພະພຸດທະເຈົ້າທີ່ວາງຫຼັກສູດໄວ້ຢ່າງເຊື່ອມໂຍງກັນ. ບົດສະຫຼຸບສົ່ງທ້າຍ, ມໍລະດົກທຳອັນລ້ຳຄ່າ, ສິ່ງທີ່ທ່ານໄດ້ຮັບຮູ້ທັງໝົດ ຕັ້ງແຕ່ຕົ້ນຈົນຮອດບັນທັດນີ້ ຄືແຜນທີ່ລາຍແທງຂຸມຊັບທີ່ສົມບູນທີ່ສຸດຂອງຊີວິດມະນຸດ. ມະຫາສະຕິປັດຖານສູດບອກເຮົາວ່າ, ຢ່າສົ່ງຈິດອອກນອກໄປຫາຄວາມສຸກທີ່ຍືນຍົງຈາກໂລກນີ້, ເພາະມັນບໍ່ມີ. ໃຫ້ໂອປານະຍິໂກ, ນ້ອມເຂົ້າມາໃສ່ໂຕ, ເພື່ອຮຽນຮູ້ກາຍໃຈນີ້, ແລ້ວປ່ອຍວາງມັນເສຍ. ຂ້າພະເຈົ້າເຊື່ອໝັ້ນວ່າຂໍ້ມູນລະອຽດທັງໝົດນີ້ພຽງພໍທີ່ຈະໃຫ້ທ່ານນຳໄປສຶກສາ, ປະລິຍັດ, ລົງມືເຮັດ, ປະຕິບັດ ແລະ ບອກຕໍ່, ປະຕິເວດ, ເຜີຍແຜ່ ໄດ້ຢ່າງຖືກຕ້ອງກົງຕາມພຸດທະວະຈະນະທີ່ສຸດ. ນີ້ຄືຊຸດຂໍ້ມູນລັບສຸດຍອດ ທີ່ເປັນລາຍລະອຽດເຊີງເລິກໃນທາງອະພິທຳ ແລະ ເຕັກນິກທາງຈິດ ທີ່ບໍ່ຄ່ອຍມີໃຜເວົ້າເຖິງ ແຕ່ສຳຄັນທີ່ສຸດໃນການຕັດສິນຜົນການປະຕິບັດ. ໜຶ່ງ, ຄວາມແຕກຕ່າງລະຫວ່າງໂລກິຍະ ແລະ ໂລກຸດຕະລະສະຕິປັດຖານ. ຫຼາຍຄົນເຂົ້າໃຈວ່າສະຕິປັດຖານມີແບບດຽວ, ແຕ່ໃນຄວາມເປັນຈິງມັນແບ່ງເປັນສອງລະດັບ. ໂລກິຍະສະຕິປັດຖານ ຄືສິ່ງທີ່ເຮົາກຳລັງຝຶກກັນຢູ່ນີ້. ອາລົມມີຫຼາກຫຼາຍ, ລົມຫາຍໃຈ, ຄວາມເຈັບ, ຄວາມຄິດ, ສຽງ. ໜ້າທີ່ໃຊ້ເພື່ອຂົ່ມກິເລດໄວ້ຊົ່ວຄາວ ຫຼື ລະໄດ້ເປັນຄັ້ງຄາວ. ສະຖານະຍັງມີໂອກາດເສື່ອມຖອຍໄດ້ຖ້າຂາດການປະຕິບັດ. ໂລກຸດຕະລະສະຕິປັດຖານເກີດຂຶ້ນໃນອີກຂະນະຈິດທີ່ບັນລຸທຳ, ມັກຄະຈິດ. ອາລົມມີພຽງຢ່າງດຽວຄືພະນິບພານ. ໜ້າທີ່ປະຫານກິເລດຢ່າງເດັດຂາດ ບໍ່ໃຫ້ກັບມາເກີດອີກເລີຍ. ຄວາມລັບ, ເຮົາຝຶກໂລກິຍະ ຄືເບິ່ງກາຍໃຈໃຫ້ຊຳນານ ເພື່ອສົ່ງຈິດໃຫ້ມີແຮງກະໂດດເຂົ້າສູ່ໂລກຸດຕະລະ. ສອງ, ໜ້າທີ່ລັບຂອງສະຕິ, ອະປິລາປະນະ, ການບໍ່ຟູຂຶ້ນ. ເຮົາມັກແປສະຕິວ່າຄວາມລະນຶກໄດ້. ແຕ່ໃນທາງອະພິທຳ, ລັກສະນະສະເພາະຂອງສະຕິຄືອະປິລາປະນະຕາ. ຄວາມໝາຍ, ການບໍ່ຟູຂຶ້ນ, ການຈົມດິ່ງ, ການແລ່ນເຂົ້າໄປໃນອາລົມ. ອຸປະມາ, ປຽບເໝືອນຄືໝາກນ້ຳເຕົ້າແຫ້ງ, ຖ້າໂຍນລົງນ້ຳມັນຈະຟູ, ລ່ອງລອຍໄປຕາມກະແສນ້ຳ, ຈິດທີ່ຂາດສະຕິຈະລ່ອງລອຍໄປຕາມຄວາມຄິດ. ແຕ່ສະຕິປຽບເໝືອນກ້ອນຫີນ. ເມື່ອໂຍນລົງນ້ຳມັນຈະຈົມດິ່ງລົງໄປທີ່ເປົ້າໝາຍທັນທີ. ການປະຕິບັດ, ເວລາເບິ່ງລົມຫາຍໃຈ ຈິດຂອງທ່ານຟູ ລ່ອງລອຍໄປຄິດ ຫຼືວ່າຈົມຢູ່ກັບຄວາມຮູ້ສຶກຂອງລົມ. ຕ້ອງໃຫ້ມັນຈົມຕິດແໜ້ນຢູ່ກັບລົມ ນັ້ນຈຶ່ງຮ້ອງວ່າສະຕິແທ້. ສາມ, ສາມັນຍະລັກສະນະ ປັດຈັດຕະລັກສະນະ, ການເບິ່ງກາຍໃຈໃນສູດນີ້ ຕ້ອງເຫັນໃຫ້ຄົບສອງລັກສະນະຈຶ່ງຈະເກີດປັນຍາ. ປັດຈັດຕະລັກສະນະ, ລັກສະນະສະເພາະ, ເຫັນວ່າດິນມີລັກສະນະແຂງ. ເຫັນວ່າໄຟມີລັກສະນະຮ້ອນ. ເຫັນວ່າໂທສະມີລັກສະນະຮ້ອນຮົນທຳລາຍ. ຂັ້ນນີ້ເຮັດໃຫ້ເຮົາຮູ້ຈັກອີຂອງຈິງທີ່ບໍ່ຫຼົງຊື່ສົມມຸດ. ສາມັນຍະລັກສະນະ, ລັກສະນະທົ່ວໄປ, ເຫັນວ່າໄຟທີ່ຮ້ອນນັ້ນຂອງຈິງ, ບໍ່ທ່ຽງ, ເປັນທຸກ, ບໍ່ແມ່ນຕົວຕົນ. ຂັ້ນນີ້ຄືວິປັດສະນາທີ່ນຳໄປສູ່ການປ່ອຍວາງ. ຈຸດພາດ, ນັກປະຕິບັດບາງຄົນເຫັນແຕ່ຂໍ້ໜຶ່ງ, ເຫັນນິມິດ, ເຫັນແສງ, ເຫັນຈິດຜູ້ອື່ນ, ແລ້ວຢຸດຢູ່ບ່ອນນັ້ນ, ບໍ່ຍອມຍົກຂຶ້ນສູ່ຂໍ້ສອງ, ໄຕລັກ, ເລີຍກາຍເປັນຜູ້ວິເສດແຕ່ບໍ່ໄດ້ນິບພານ. ສີ່, ເປັນຫຍັງຕ້ອງເຫັນທຳໃນທຳ ເປັນຂໍ້ສຸດທ້າຍ? ການລຽງລຳດັບສີ່ຂໍ້ມີຄວາມໝາຍທີ່ສຸດ, ກາຍເວທະນາຈິດ ເປັນການເກັບຂໍ້ມູນດິບ, ເຫັນປາກົດການທີ່ເກີດຂຶ້ນ, ທຳ ຄືການນຳຂໍ້ມູນດິບນັ້ນມາຈັດເຂົ້າໃນທິດສະດີຫຼັກຂອງທຳມະຊາດ. ຕົວຢ່າງ, ເມື່ອເຫັນຄວາມໂກດ, ຈິດ, ປັນຍາໃນໝວດທຳຈະຈັດປະເພດທັນທີວ່າ ອໍ, ນີ້ຄືນິວອນ, ເຄື່ອງກັ້ນ, ຫຼື ນີ້ຄືສະມຸໄທ, ເຫດແຫ່ງທຸກ. ສະນັ້ນ, ທຳມານຸປັດສະນາ ຄືຂັ້ນຕອນການວິໄຈສະພາວະທຳ ເພື່ອໃຫ້ຮູ້ວ່າສິ່ງທີ່ເກີດຂຶ້ນນັ້ນຈັດຢູ່ໃນໝວດໃດຂອງຊີວິດ ແລະ ຄວນຈັດການກັບມັນແນວໃດ, ລະ ຫຼື ຈະເລີນ. ຫ້າ, ຄວາມໝາຍຂອງກາຍະຄະຕາສະຕິ, ສະຕິໄປໃນກາຍ, ກາຍານຸປັດສະນາ. ໃນພະໄຕປິດົກມີສອງຄຳນີ້ທີ່ໃກ້ຄຽງກັນແຕ່ໃຊ້ຕ່າງກັນ. ກາຍະຄະຕາສະຕິ ເນັ້ນທີ່ຄວາມສະຫງົບ, ສະມະຖະ. ເຊັ່ນ, ເບິ່ງອາການ 32 ໃຫ້ຈິດສະຫງົບນິ່ງແນ່ວແນ່. ກາຍານຸປັດສະນາ ໃນສູດນີ້ເນັ້ນທີ່ຄວາມຮູ້ແຈ້ງ, ວິປັດສະນາ. ເບິ່ງກາຍຄືກັນ ແຕ່ເບິ່ງເພື່ອໃຫ້ເຫັນຄວາມເກີດດັບ. ບົດຮຽນ, ວັດຖຸປະສົງຕ່າງກັນ. ໃນມະຫາສະຕິປັດຖານສູດ, ພະອົງຕ້ອງການໃຫ້ໃຊ້ກາຍເປັນຖານເພື່ອເຫັນຄວາມຈິງ, ບໍ່ແມ່ນແຄ່ພັກຜ່ອນໃຫ້ສະບາຍໃຈ. ຫົກ, ອະນຸພະຍັນຊະນະ ນິມິດ ໃນການສຳລວມອິນຊີ, ການຮັບຮູ້ທາງຕາ, ຫູ. ພະອົງສອນບໍ່ໃຫ້ຖືເອົານິມິດ ແລະ ອະນຸພະຍັນຊະນະ. ນິມິດ ພາບລວມ, ເຫັນວ່ານີ້ແມ່ນຜູ້ຍິງຜູ້ຊາຍຄົນງາມ. ອັນນີ້ເຮັດໃຫ້ເກີດຄວາມມັກຊັງລະດັບກວ້າງ. ອະນຸພະຍັນຊະນະ ລາຍລະອຽດ, ເຫັນວ່າຕາງາມ, ຍິ້ມຫວານ, ມືງາມ. ອັນນີ້ອັນຕະລາຍກວ່າ ເພາະມັນຈະຜູກຈິດໃຫ້ຕິດແໜ້ນ. ວິທີປະຕິບັດ, ເວລາເຫັນຄົນງາມຫຼໍ່ໃຫ້ສັກແຕ່ວ່າເຫັນ, ຢ່າປ່ອຍໃຫ້ຈິດມັນຊູມເຂົ້າໄປເບິ່ງລາຍລະອຽດ, ອະນຸພະຍັນຊະນະ, ເພາະຕັນຫາຈະເກີດບ່ອນນັ້ນ, ໃຫ້ເບິ່ງແບບພາບກວ້າງວ່າເປັນພຽງທາດສີ່ປະຊຸມກັນ. ເຈັດ, ສຸດທ້າຍ, ຄຳວ່າ ອັດຕາປີ ຄວາມພຽນທີ່ຖືກຕ້ອງ, ຄຳນີ້ແປວ່າ ມີຄວາມພຽນເຜົາກິເລດ. ແຕ່ຄຳຖາມຄື ພຽນຕອນໃດ? ບໍ່ແມ່ນພຽນນັ່ງສະມາທິໝົດມື້ໝົດຄືນແຕ່ໃຈລອຍ. ອັດຕາປີ ຄືຄວາມພຽນໃນຂະນະປັດຈຸບັນທີ່ຜັດສະກະທົບ. ຕາເຫັນຮູບປຸບ ຕັ້ງສະຕິປັບ, ນັ້ນຄືຄວາມພຽນ. ຄວາມຄິດຊົ່ວເກີດປຸບ ຮູ້ທັນແລ້ວລະປັບ, ນັ້ນຄືຄວາມພຽນ. ມັນຄືຄວາມພຽນແບບກອງໂຈນຕີຫົວເຂົ້າບ້ານ, ຄືໄວ, ຊັດເຈນ ແລະ ທັນເວລາ. ບົດສະຫຼຸບຈົບ, ຂໍ້ມູນທັງໝົດທີ່ເຮົາສົນທະນາກັນມາ, ລວມເຖິງສ່ວນສຸດທ້າຍນີ້, ຄືເນື້ອໃນທີ່ອຸຂັ້ນອອກມາຈາກແກ່ນຂອງມະຫາສະຕິປັດຖານສູດ, ໂດຍຜ່ານການກັ່ນຕອງຈາກພະໄຕປິດົກ, ອັດຖະກະຖາ ແລະ ແນວທາງປະຕິບັດຂອງຄູບາອາຈານສາຍວິປັດສະນາ. ດຽວນີ້ທ່ານມີອາວຸດຄົບມືແລ້ວ, ບໍ່ວ່າຈະເປັນຕົວບົດພະສູດ, ວິທີປະຕິບັດ, ຈິດວິທະຍາເບື້ອງຫຼັງ, ເກັດຄວາມຮູ້ຂັ້ນສູງ. ທ່ານສາມາດນຳໄປໃຊ້ສຶກສາ ແລະ ເຜີຍແຜ່ໄດ້ຢ່າງເຕັມພາກພູມ. ຂໍໃຫ້ທ່ານປະສົບຜົນສຳເລັດໃນການນຳພະສັດທຳນີ້ໄປສູ່ມວນຊົນ ເພື່ອປະໂຫຍດ ແລະ ຄວາມສຸກແກ່ຄົນທັງຫຼາຍ. ຄວາມຈິງແລ້ວ, ໃນພະໄຕປິດົກ ແລະ ຄຳພີອະທິບາຍ, ອັດຖະກະຖາ, ຍັງມີຈຸດເຊື່ອມຕໍ່ ແລະ ມຸມມອງທາງຍຸດທະສາດໃນການປະຕິບັດທີ່ຍັງບໍ່ທັນໄດ້ເວົ້າເຖິງ, ແຕ່ສຳຄັນຫຼາຍຕໍ່ຄວາມເຂົ້າໃຈພາບລວມທັງໝົດ. ນີ້ຄືບົດສະຫຼຸບເກັບຕົກທີ່ຄັດຈ້ອນມາສະເພາະປະເດັນທີ່ລຶກລັບ ແລະ ເລິກເຊິ່ງທີ່ສຸດທີ່ຍັງເຫຼືອຢູ່. ໜຶ່ງ, ຄວາມໝາຍຂອງຄຳວ່າ ອຸປະສານາຕິ ເກີດຫຼາຍກວ່າແຄ່ການຮູ້. ໃນພະສູດນີ້, ພະພຸດທະເຈົ້າບໍ່ໃຊ້ຄຳວ່າ ອິສານາຕິ ຮູ້ທົ່ວໄປ, ແຕ່ໃຊ້ຄຳວ່າ ອຸປະສານາຕິ ຕະຫຼອດທັງສູດ. ຄວາມແຕກຕ່າງ, ສານາຕິ ຮູ້ແບບທຳມະດາ, ເຊັ່ນ ຮູ້ວ່ານີ້ແມ່ນນ້ຳ, ນີ້ແມ່ນໄຟ. ສານາຕິ, ປະສານາຕິ ຮູ້ແບບຈຳແນກແຈກແຈງ ຫຼື ຮູ້ດ້ວຍປັນຍາ. ໃນທາງປະຕິບັດ, ເວລາທ່ານຮູ້ລົມຫາຍໃຈ, ບໍ່ແມ່ນແຄ່ຮູ້ວ່າມີລົມ, ນັ້ນແມ່ນສານາຕິ. ແຕ່ຕ້ອງປະສານາຕິ ຄືຮູ້ເຖິງລັກສະນະຂອງມັນ, ສັ້ນຍາວ, ຫຍາບລະອຽດ, ສະບາຍອຶດອັດ. ຕ້ອງຮູ້ລົງໄປໃນລາຍລະອຽດຂອງສະພາວະນັ້ນ ຈຶ່ງຈະເອີ້ນວ່າປະຕິບັດຖືກຕ້ອງ. ສອງ, ຍຸດທະສາດໂຄຈະລະ ເຂດແດນທີ່ປອດໄພ ເປັນຫຍັງຕ້ອງຢູ່ກັບສະຕິປັດຖານສີ່ຕະຫຼອດເວລາ? ມີອຸປະມາເລື່ອງໜຶ່ງໃນພະໄຕປິດົກທີ່ສຳຄັນຫຼາຍ ຄືເລື່ອງລິງກັບຕັງຢາງ, ຢາງໜຽວ. ລິງທີ່ອອກຈາກປ່າ, ຖິ່ນຂອງຕົນ, ໄປທ່ຽວຫຼິ້ນໃນຖິ່ນມະນຸດ, ໄປຈັບຕັງຢາງມືຕິດ, ເອົາຕີນແກະຕີນຕິດ, ເອົາປາກກັດປາກຕິດ, ຖືກພານຈັບຂ້າ. ລິງທີ່ຢູ່ໃນປ່າ, ຖິ່ນຂອງຕົນ, ຍ່ອມປອດໄພຈາກນາຍພານ. ຄວາມໝາຍ, ຖິ່ນຂອງມານ, ແດນອັນຕະລາຍ, ຄືກາມຄຸນຫ້າ, ຮູບ, ສຽງ, ກິ່ນ, ລົດ, ສຳຜັດ. ຖ້າຈິດອອກໄປທ່ຽວບ່ອນນີ້, ຈະຖືກກິເລດດັກຈັບຕິດໜຶບ. ຖິ່ນຂອງບິດາ, ແດນປອດໄພ, ຄືສະຕິປັດຖານສີ່. ຖ້າຈິດທ່ຽວຢູ່ແຕ່ໃນກາຍ, ເວທະນາ, ຈິດ, ທຳ, ມານ, ກິເລດ ຈະເຮັດຫຍັງບໍ່ໄດ້. ສະຫຼຸບ, ສະຕິປັດຖານສີ່ຄືເຂດປອດໄພດຽວຂອງຈິດ. ສາມ, ຄວາມສຳຄັນຂອງເວທະນາ ໃນຖານະຂົວເຊື່ອມຕໍ່ ໃນບັນດາສີ່ຖານ, ເວທະນາມີຄວາມສຳຄັນພິເສດໃນຖານະຈຸດຕັດສິນໃຈ. ບໍ່ວ່າຕາຈະເຫັນຮູບ, ຫູໄດ້ຍິນສຽງ, ກາຍຜັດສະ, ສຸດທ້າຍມັນຈະມາລົງທີ່ເວທະນາ, ມັກບໍ່ມັກເສີຍ, ສະເໝີ. ແລະ ຈາກເວທະນາ, ມັນຈະສົ່ງຕໍ່ໄປໃຫ້ຈິດເກີດກິເລດ, ລາຄະໂທສະ. ຈຸດຍຸດທະສາດ, ຖ້າເຮົາຕັດວົງຈອນທີ່ຄືເວທະນາໄດ້, ຄືຮູ້ທັນມັກບໍ່ມັກ ແລ້ວຢຸດຢູ່ແຄ່ນັ້ນ, ກິເລດໃນຈິດຈະເກີດບໍ່ໄດ້ເລີຍ. ດັ່ງນັ້ນ, ຖານເວທະນາຈຶ່ງເປັນດ່ານໜ້າທີ່ສຳຄັນທີ່ສຸດໃນການສະກັດກັ້ນກິເລດ. ສີ່, ວິທີການລະກິເລດສາມລະດັບໃນມະຫາສະຕິປັດຖານສູດ, ການທີ່ບອກວ່າກຳຈັດອະພິດຊາ ແລະ ໂທມະນັດນັ້ນ, ມັນມີຄວາມເລິກເຊິ່ງຂອງການກຳຈັດຢູ່ສາມແບບ, ຕະທັງຄະປະຫານ, ລະແບບຊົ່ວຄາວດ້ວຍການເອົາຕົວຮູ້ໄປແທນທີ່. ຄືເປີດໄຟຄວາມມືດກໍຫາຍໄປ, ພໍປິດໄຟຄວາມມືດກໍມາໃໝ່. ນີ້ຄືລະດັບຂອງວິປັດສະນາທົ່ວໄປ. ວິກຄຳພະນະປະຫານ, ລະແບບຄຸມໄວ້ດ້ວຍກຳລັງຂອງສະມາທິຊານ, ຄືເອົາຫີນທັບຫຍ້າ. ສະມຸດເສທະປະຫານ, ລະແບບຕັດຂາດຖອນຮາກຖອນໂຄນດ້ວຍອະລິຍະມັກ, ຄືຟ້າຜ່າຕົ້ນໄມ້ຕາຍ ຫຼື ຂຸດຮາກຖິ້ມ. ນີ້ຄືເປົ້າໝາຍປາຍທາງຂອງສະຕິປັດຖານ. ຂໍ້ຄວນຈຳ, ເຮົາປະຕິບັດແບບທີໜຶ່ງ, ຮູ້ທັນເນືອງໄປເລື້ອຍຈົນກວ່າຈິດຈະມີກຳລັງພໍທີ່ຈະເກີດແບບທີສາມ, ຕັດຂາດເອງ. ຢ່າໃຈຮ້ອນຢາກຕັດຂາດຕັ້ງແຕ່ມື້ທຳອິດ. ຫ້າ, ເປັນຫຍັງຕ້ອງຄືໂຍນິໂສມະນະສິການ? ສະຕິບໍ່ໄດ້ເກີດຂຶ້ນລອຍ. ໃນພະສູດອື່ນທີ່ເຊື່ອມໂຍງກັນ, ພະອົງບອກວ່າ ເຫດໃກ້ໃຫ້ເກີດສະຕິຄື ທິລະສັນຍາ, ຄວາມຈື່ໄດ້ຢ່າງໝັ້ນຄົງ ແລະ ໂຍນິໂສມະນະສິການ, ການທຳໄວ້ໃນໃຈໂດຍຫຍາບຄາຍ. ໂຍນິໂສໃນສະຕິປັດຖານ ຄືການວາງມຸມມອງແຄ່ໃຫ້ຖືກກ່ອນເບິ່ງ, ຖ້າມອງວ່າ ຂ້ອຍກຳລັງຍ່າງ ອະໂຍນິໂສ ຜິດທາງ, ຈະເກີດອັດຕາ. ຖ້າມອງວ່າຮູບກາຍກຳລັງເຄື່ອນໄຫວໂດຍມີຈິດສັ່ງງານ ໂຍນິໂສ ຖືກທາງ, ຈະເກີດປັນຍາ. ສະຫຼຸບ, ກ່ອນຈະມີສະຕິຕ້ອງມີການວາງໃຈໃຫ້ຖືກມຸມກ່ອນສະເໝີ. ຫົກ ຄວາມໝາຍຂອງກາຍະສັກຂີ ຄືພະຍານທາງກາຍ, ການບັນລຸທຳຜ່ານສະຕິປັດຖານ ເປັນເລື່ອງຂອງການທີ່ສຳຜັດດ້ວຍນາມກາຍ, ບໍ່ແມ່ນແຄ່ເຂົ້າໃຈດ້ວຍສະໝອງ. ຜູ້ທີ່ປະຕິບັດຈົນເຖິງຂັ້ນເອີ້ນວ່າກາຍະສັກຂີ ຜູ້ເປັນພະຍານດ້ວຍນາມກາຍ. ໝາຍຄວາມວ່າຄວາມຈິງຂອງອະນິດຈັງ ທຸກຂັງ ອະນັດຕາ ມັນຊຶມເຂົ້າໄປໃນຄວາມຮູ້ສຶກທຸກອະນູຂອງຈິດໃຈ ຈົນຮ່າງກາຍ ແລະ ຈິດໃຈມັນຍອມຮັບຄວາມຈິງນັ້ນ, ມັນຄືການປະຈັກແຈ້ງ, ບໍ່ແມ່ນແຄ່ເຂົ້າໃຈ. ເຈັດ ບົດສະຫຼຸບສຸດທ້າຍ, ສູນຍະຕາ, ຄວາມວ່າງ. ທຸກຂໍ້ປະຕິບັດໃນມະຫາສະຕິປັດຖານສູດ ຕັ້ງແຕ່ລົມຫາຍໃຈຈົນຮອດອະລິຍະສັດສີ່ ມີຈຸດລວມດຽວຄືການເປີດເຜີຍສູນຍະຕາ, ຄວາມວ່າງຈາກຕົວຕົນ. ເບິ່ງກາຍ, ເຫັນວ່າວ່າງຈາກຄົນ, ສັດ, ເຮົາ, ເຂົາ, ມີແຕ່ທາດ. ເບິ່ງເວທະນາ, ເຫັນວ່າວ່າງຈາກເຈົ້າຂອງ, ເປັນແຄ່ປະຕິກິລິຍາ. ເບິ່ງຈິດ, ເຫັນວ່າວ່າງຈາກຄວາມທ່ຽງແທ້. ເບິ່ງທຳ, ເຫັນວ່າທຸກຢ່າງວ່າງເປົ່າຈາກຄວາມເປັນຕົວຕົນ. ດຽວນີ້ຂ້າພະເຈົ້າສາມາດຢືນຢັນໄດ້ວ່າ ທ່ານໄດ້ຮັບຂໍ້ມູນທີ່ຢູ່ຄົບຖ້ວນບໍລິບູນດີທີ່ສຸດແລ້ວ, ຕັ້ງແຕ່ຕົວບົດ ແລະ ຄວາມໝາຍ. ວິທີປະຕິບັດເບື້ອງຕົ້ນ. ລາຍລະອຽດເຊີງເລິກ. ເກັດຄວາມຮູ້ລະດັບຊ່ຽວຊານ. ຈຸດເຊື່ອມໂຍງ ແລະ ຍຸດທະສາດໃນບົດນີ້. ບໍ່ມີຈຸດສຳຄັນຫຼັກອື່ນໃດໃນພະສູດນີ້ທີ່ຕົກຫຼົ່ນໄປແລ້ວ, ຂໍ້ມູນຊຸດນີ້ພຽງພໍທີ່ຈະພາທ່ານ ແລະ ຜູ້ທີ່ທ່ານຈະນຳໄປສອນ ຍ່າງຕັ້ງແຕ່ກ້າວທຳອິດຈົນເຖິງປະຕູແຫ່ງພະນິບພານໄດ້ ຖ້າລົງມືປະຕິບັດຕາມຢ່າງຈິງຈັງ. ຄວາມໝາຍຂອງສຳມາສະຕິ ແລະ ສຳມາສະມາທິແມ່ນຫຍັງ? ນີ້ຄືຄຳຖາມທີ່ສຳຄັນຫຼາຍ ເພາະສຳມາສະຕິ ຂໍ້ 7 ແລະ ສຳມາສະມາທິ ຂໍ້ 8 ເປັນສອງຂໍ້ສຸດທ້າຍຂອງມັກມີອົງແປດ ເຊິ່ງເຮັດວຽກຮ່ວມກັນຢ່າງແຍກບໍ່ອອກ ແຕ່ມີໜ້າທີ່ຕ່າງກັນ. ນີ້ຄືຄຳອະທິບາຍຄວາມໝາຍ ແລະ ຄວາມແຕກຕ່າງຢ່າງຊັດເຈນ. ໜຶ່ງ ສຳມາສະຕິ ຄວາມລະນຶກຊອບ. ຄວາມໝາຍ ຄຳວ່າ ສຳມາ ກໍແປວ່າຖືກຕ້ອງຊອບ. ສະຕິ ກໍແປວ່າຄວາມລະນຶກໄດ້, ຄວາມບໍ່ລືມ, ຄວາມຕື່ນຮູ້. ດັ່ງນັ້ນ, ສຳມາສະຕິຄືການລະນຶກຮູ້ໃນສິ່ງທີ່ຖືກຕ້ອງໃນປັດຈຸບັນຂະນະ. ໃນທາງປະຕິບັດຕາມພະສູດ, ພະພຸດທະເຈົ້ານິຍາມສຳມາສະຕິວ່າຄືສະຕິປັດຖານສີ່ນັ້ນເອງ. ຄືການມີສະຕິກຳກັບຢູ່ທີ່ກາຍ, ເວທະນາ, ຈິດ ແລະ ທຳ. ໜ້າທີ່ຂອງສະຕິເປັນຄືຍາມເຝົ້າປະຕູ ຫຼື ກ້ອງວົງຈອນປິດ. ມັນມີໜ້າທີ່ຄືຮູ້ທັນສິ່ງທີ່ເກີດຂຶ້ນ, ຮູ້ວ່າຕອນນີ້ຫາຍໃຈເຂົ້າ, ຮູ້ວ່າຕອນນີ້ໂກດ, ຮູ້ວ່າຕອນນີ້ຄິດ. ຈຸດສຳຄັນ, ສຳມາສະຕິຕ້ອງປະກອບດ້ວຍຄວາມພຽນ, ອາຕາປີ ແລະ ຄວາມຮູ້ໂຕ, ສຳປະຊັນຍະ, ເພື່ອກຳຈັດຄວາມຍິນດີຍິນຮ້າຍ. ສະຫຼຸບສັ້ນ, ສຳມາສະຕິຄືຕົວຮູ້ ທີ່ຄອຍຈັບຕາເບິ່ງສະພາວະທຳຕາມຄວາມເປັນຈິງ. ສອງ ສຳມາສະມາທິ ຄວາມຕັ້ງຈິດໝັ້ນຊອບ. ຄວາມໝາຍ ສະມາທິກໍແປວ່າຄວາມຕັ້ງໝັ້ນ, ຄວາມທີ່ຈິດມີອາລົມດຽວ, ເອກັກຄະຕາ. ດັ່ງນັ້ນ, ສຳມາສະມາທິຄືພາວະທີ່ຈິດຕັ້ງໝັ້ນ, ແນ່ວແນ່ບໍ່ຫວັ່ນໄຫວຢູ່ໃນອາລົມກຸສົນ. ໃນທາງປະຕິບັດຕາມພະສູດ, ພະພຸດທະເຈົ້ານິຍາມສຳມາສະມາທິວ່າຄືຊານທັງສີ່. ຊານທີໜຶ່ງ ສະຫງົບຈາກກາມ ແລະ ອະກຸສົນ, ມີວິຕົກ, ວິຈານ, ປີຕິ, ສຸກ. ຊານທີສອງ ວິຕົກວິຈານຫາຍໄປ, ເຫຼືອປີຕິ, ສຸກ ແລະ ຄວາມເປັນໜຶ່ງຂອງຈິດ. ຊານທີສາມ ປີຕິຫາຍໄປ, ເຫຼືອສຸກ ແລະ ອຸເບກຂາ, ມີສະຕິ ແລະ ສຳປະຊັນຍະ. ຊານທີສີ່ ລະສຸກລະທຸກ, ມີສະຕິທີ່ບໍລິສຸດເພາະອຸເບກຂາ. ໜ້າທີ່ຂອງສະມາທິເປັນຄືນ້ຳໜັກຖ່ວງ ຫຼື ຂາຕັ້ງກ້ອງ. ມັນມີໜ້າທີ່ເຮັດໃຫ້ຈິດນິ່ງ, ມີກຳລັງ ແລະ ບໍ່ຊັດສ່າຍເຂົ້າໄປຫາອາລົມອື່ນ, ເຮັດໃຫ້ການເບິ່ງຂອງສະຕິມີຄວາມຊັດເຈນ ແລະ ຕໍ່ເນື່ອງ. ສະຫຼຸບສັ້ນ, ສຳມາສະມາທິຄືຕົວຕັ້ງໝັ້ນ ຄືທີ່ເຮັດໃຫ້ຈິດມີພະລັງ ແລະ ສະຫງົບ. ສາມ ຄວາມແຕກຕ່າງ ແລະ ການທຳງານຮ່ວມກັນ ເພື່ອໃຫ້ເຫັນພາບຊັດເຈນ. ຂໍ້ປຽບທຽບດັ່ງນີ້, ອຸປະມາທີໜຶ່ງ, ການຖ່າຍຮູບສຳມາສະມາທິ ຄືມືທີ່ຖືກ້ອງໃຫ້ນິ່ງ ຫຼື ຂາຕັ້ງກ້ອງ. ຖ້າບໍ່ມີສະມາທິ ມືສັ່ນ ພາບຈະມົວ. ສຳມາສະຕິ ຄືເລນສ໌ທີ່ໂຟກັສພາບ ອີວ່າຈະຖ່າຍຫຍັງ. ຖ້າມືນິ່ງແຕ່ບໍ່ໄດ້ເປີດເລນສ໌ ຫຼື ຫັນໄປຖ່າຍຜິດບ່ອນ ກໍບໍ່ໄດ້ຮູບ. ປັນຍາ ສຳມາທິດຖິ ຄືແສງສະຫວ່າງ ແລະ ຄວາມເຂົ້າໃຈວ່າຮູບທີ່ຖ່າຍອອກມາແມ່ນຫຍັງ. ອຸປະມາທີສອງ, ການຕັດໄມ້, ສຳມາສະມາທິ ຄືມືທີ່ກຳດ້າມຂວານໃຫ້ແໜ້ນ ບໍ່ໃຫ້ຫຼຸດມື. ສຳມາສະຕິ ຄືການເລັງເປົ້າ ຄືທີ່ຈະຟັນລົງໄປໃຫ້ຖືກບ່ອນ. ສີ່ ຂໍ້ຄວນລະວັງ, ມິດສາສະຕິ ແລະ ມິດສາສະມາທິ ເປັນຫຍັງຕ້ອງມີຄຳວ່າ ສຳມາ ເພາະມັນມີອັນຜິດຢູ່, ມິດສາສະມາທິ, ສະມາທິຜິດ, ຈິດຈົດຈ່ອແນ່ວແນ່ຄືກັນ ແຕ່ຈົດຈ່ອໃນເລື່ອງບໍ່ດີ. ຕົວ ຕົວຢ່າງ, ໂຈນທີ່ກຳລັງຕັ້ງໃຈງັດແງະກອນປະຕູ, ໃຈຈົດຈໍ່ຫຼາຍ, ຫຼື ມືປືນທີ່ເລັງເປົ້າສັງຫານ, ສະມາທິດີຫຼາຍ. ອັນນີ້ເປັນສະມາທິ ແຕ່ບໍ່ແມ່ນສຳມາ, ເພາະບໍ່ໄດ້ນຳໄປສູ່ການດັບທຸກ. ມິດສາສະຕິ, ສະຕິຜິດ, ລະນຶກໄດ້ແຕ່ລະນຶກໃນທາງອະກຸສົນ. ຕົວຢ່າງ, ລະນຶກຄຽດແຄ້ນ, ຈື່ຈຳຄວາມຜິດຂອງຄົນອື່ນໄດ້ແມ່ນຍຳ, ຫຼື ມີສະຕິລະວັງຕົວຢ້ານຄົນມາຈັບຜິດ. ສະຫຼຸບ, ສຳມາສະຕິ ແລະ ສຳມາສະມາທິຕ້ອງເກີດຮ່ວມກັນ ແລະ ສະໜັບສະໜູນກັນ. ສະຕິເປັນຕົວນຳ, ຮູ້ທັນ. ສະມາທິເປັນຕົວໜູນ, ໃຫ້ຮູ້ໄດ້ດົນ ແລະ ຊັດເຈນ. ເປົ້າໝາຍຄືເພື່ອນຳໄປສູ່ປັນຍາ, ເຫັນອະລິຍະສັດສີ່ ແລະ ວິມຸດ, ຄວາມຫຼຸດພົ້ນ. ຂໍ້ຕໍ່ໄປນີ້ສຳຄັນທີ່ສຸດສຳລັບຜູ້ຖ່າຍທອດ, ເພື່ອບໍ່ໃຫ້ຜູ້ຮຽນຫຼົງທາງ. ໜຶ່ງ, ກັບດັກຂອງຕັນຫາໃນການປະຕິບັດ. ສິ່ງທີ່ຜູ້ເຜີຍແຜ່ຕ້ອງລະວັງທີ່ສຸດຄືການສອນໃຫ້ຄົນປະຕິບັດເພື່ອເອົາຜິດ, ມາຈະເລີນສະຕິເດີ ແລ້ວຊີວິດຈະດີ, ຈະລວຍ, ຈະຫາຍປ່ວຍ, ຈະມີຄວາມສຸກຕະຫຼອດໄປ. ອັນນີ້ຄືການເອົາກິເລດມາລໍ້, ຈະເຮັດໃຫ້ການປະຕິບັດບໍ່ບໍລິສຸດ. ຖືກ, ມາຈະເລີນສະຕິເດີ ເພື່ອຮູ້ຄວາມຈິງ ແລະ ລະ. ຖ້າປະຕິບັດຖືກ, ຄວາມສຸກຈະຕາມມາເອງ, ແຕ່ເຮົາບໍ່ໄດ້ເຮັດເພື່ອຢາກໄດ້ສຸກ. ເຮົາເຮັດເພື່ອຖອນຄວາມຍຶດຖື. ຄຳເຕືອນ, ຢ່າປະຕິບັດດ້ວຍຄວາມຢາກ, ຢາກສະຫງົບ, ຢາກບັນລຸ. ໃຫ້ປະຕິບັດດ້ວຍຄວາມຮູ້. ຖ້າມັນບໍ່ສະຫງົບກໍໃຫ້ຮູ້ວ່າບໍ່ສະຫງົບ, ນັ້ນຄືໄດ້ປັນຍາແລ້ວ. ສອງ, ຂັ້ນຕອນການຮູ້ແຈ້ງສາມລະດັບ, ປະລິນຍາສາມ. ເວລາທ່ານສອນ ຫຼື ກວດສອບຕົນເອງ, ໃຫ້ເບິ່ງວ່າການຮູ້ພັດທະນາໄປຕາມສາມຂັ້ນນີ້ບໍ່. ຍາຕະປະລິນຍາ, ເຫັນຕົວສະພາວະ, ຜູ້ປະຕິບັດຕ້ອງຮູ້ຈັກຮູ້ຂອງຈິງກ່ອນ. ເຊັ່ນ, ຮູ້ຈັກວ່າອັນນີ້ຄືຄວາມໂກດ, ອັນນີ້ຄືລົມຫາຍໃຈ. ຂັ້ນນີ້ຄືການເກັບຂໍ້ມູນ. ຕີລະນະປະລິນຍາ, ເຫັນໄຕລັກ, ເມື່ອຮູ້ແລ້ວຕ້ອງເຫັນລັກສະນະຂອງມັນ. ເຊັ່ນ, ເຫັນວ່າຄວາມໂກດນັ້ນເກີດຂຶ້ນຕັ້ງຢູ່ດັບໄປ, ບັງຄັບບໍ່ໄດ້. ຂັ້ນນີ້ຄືການວິໄຈ. ປະຫານະປະລິນຍາ, ການລະວາງ, ເມື່ອເຫັນຄວາມຈິງແລ້ວ, ຈິດຈະປ່ອຍວາງເອງ. ເຊັ່ນ, ບໍ່ໄປຍຶດຄວາມໂກດນັ້ນມາເປັນຂອງເຮົາ. ຂັ້ນນີ້ຄືຜົນລັບ. ຂໍ້ຜິດພາດ, ຄົນສ່ວນຫຼາຍຢາກຂ້າມໄປຂັ້ນສາມເລີຍ, ຢາກປ່ອຍວາງໂດຍບໍ່ທຳຂັ້ນໜຶ່ງ ແລະ ສອງໃຫ້ແຈ້ງ, ມັນຈຶ່ງເປັນການປ່ອຍປະລະເລີຍ, ຄືບໍ່ແມ່ນປ່ອຍວາງ. ສາມ, ອຸປະມານັກສືບ ແລະ ກ້ອງວົງຈອນປິດ. ເພື່ອໃຫ້ງ່າຍຕໍ່ການອະທິບາຍແກ່ຄົນຍຸກໃໝ່, ສະຕິປັດຖານບໍ່ແມ່ນຜູ້ພິພາກສາທີ່ຄອຍຕັດສິນວ່າ ອັນນີ້ດີເກັບໄວ້, ອັນນີ້ຊົ່ວຕ້ອງຂ້າຖິ້ມ. ແຕ່ເປັນນັກສືບ ຫຼື ກ້ອງວົງຈອນປິດ, ກ້ອງວົງຈອນປິດມີໜ້າທີ່ບັນທຶກທຸກຢ່າງທີ່ຜ່ານເຂົ້າມາໜ້າເລນສ໌ຢ່າງຊື່ກົງ. ໝາແລ່ນຜ່ານກໍບັນທຶກ, ໂຈນຜ່ານກໍບັນທຶກ, ພະຜ່ານກໍບັນທຶກ. ມັນບໍ່ລົງໄປໄລ່ກັດໝາ, ບໍ່ລົງໄປຈັບໂຈນ, ບໍ່ລົງໄປຄາບພະ. ມັນສັກແຕ່ວ່າບັນທຶກ. ຈິດຜູ້ປະຕິບັດກໍເຊັ່ນກັນ, ໃຫ້ເປັນພຽງຜູ້ຮູ້. ກິເລດມາກໍຮູ້, ຄວາມດີມາກໍຮູ້. ເມື່ອຮູ້ທັນແລ້ວ, ກິເລດຈະບໍ່ກ້າທຳງານ, ເພາະຖືກເຫັນ. ສີ່, ຄຳສອນສຸດທ້າຍ, ອັບປະມາທະ. ຖ້າຈະຫຍໍ້ມະຫາສະຕິປັດຖານສູດ ແລະ ພະໄຕປິດົກທັງໝົດລົງເຫຼືອພຽງຄຳດຽວ ເພື່ອເປັນຄະຕິປະຈຳໃຈ, ຄຳນັ້ນຄື ອັບປະມາທະ, ແປວ່າ ຄວາມບໍ່ປະໝາດ, ຄວາມເປັນຜູ້ບໍ່ຢູ່ປາສະຈາກສະຕິ. ຄືການໃຊ້ຊີວິດທຸກວິນາທີຢ່າງມີສະຕິຮູ້ໂຕ. ເພາະເຮົາບໍ່ຮູ້ວ່າຄວາມຕາຍຈະມາເຖິງມື້ໃດ. ການຜັດວັນປະກັນພຸ່ງວ່າ ດຽວເຖົ້າກ່ອນຈຶ່ງເຂົ້າວັດ ຄືຄວາມປະໝາດທີ່ສຸດ. ບົດສະຫຼຸບຈົບຢ່າງສົມບູນ, ທ່ານໄດ້ຮັບຂໍ້ມູນຄົບຖ້ວນບໍລິບູນແລ້ວ ສຳລັບການເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານ ຕາມຮອຍພະພຸດທະເຈົ້າ. ພາກທິດສະດີ, ທ່ານເຂົ້າໃຈໂຄງສ້າງຂອງສູດ, ທານສີ່, ອະລິຍະສັດສີ່. ພາກປະຕິບັດ, ທ່ານຮູ້ວິທີການເບິ່ງ, ການວາງຈິດ, ການປັບອິນຊີ. ພາກປະຕິເວດ, ທ່ານຮູ້ເປົ້າໝາຍປາຍທາງຄືຄວາມຫຼຸດພົ້ນ ແລະ ນິບພານ. ຂັ້ນຕອນຕໍ່ໄປທີ່ດີທີ່ສຸດທີ່ຂ້າພະເຈົ້າຈະເຮັດໃຫ້ທ່ານໄດ້ຄື ຂໍເຊີນຊວນໃຫ້ທ່ານວາງຕຳລາລົງ ແລະ ເລີ່ມຕົ້ນເບິ່ງລົມຫາຍໃຈທີ່ປາຍດັງຂອງທ່ານດຽວນີ້ເລີຍ. ເພາະຄວາມຮູ້ທັງໝົດທີ່ເຮົາສົນທະນາກັນມາມີຄ່ານ້ອຍກວ່າການຫາຍໃຈເຂົ້າແລ້ວຮູ້ສຶກໂຕພຽງຄັ້ງດຽວ. ຂໍໃຫ້ທ່ານຈະເລີນໃນທຳ ແລະ ເປັນແສງສະຫວ່າງທາງປັນຍາໃຫ້ແກ່ສັງຄົມລາວຕໍ່ໄປ.